ໂອ້ ສະບາຍດີອີກຄັ້ງພີ່ນ້ອງ. ເມື່ອກີ້ນະ ບໍ່ໄດ້ເຫັນວ່າມັນອອນເນາະ ມັນໄລຟ໌ອອນ. ໂອເຄ ເອົາ ກໍທັກທາຍກັນອີກຄັ້ງເນາະ. ກໍຂອບຄຸນພະເຢຊູສຳລັບໂອກາດ ແລະ ລົມຫາຍໃຈທີ່ໄດ້ມີວັນນີ້ ແລ້ວກໍຢາກຈະມາໃຫ້ກຳລັງໃຈ ແບ່ງປັນໜູນໃຈອີກຄັ້ງເນາະ. ນານໆກໍຈຶ່ງໄດ້ມາແບ່ງປັນໃນຕົງນີ້. ກໍຕາມທີ່ພວກເຮົາທັງຫຼາຍໄດ້ເຫັນຂ່າວເນາະ ກະຄວາມວຸ່ນວາຍ ຄວາມສັບສົນ ບໍ່ວ່າຈະເປັນໄພທຳມະຊາດ ພາຍຸຫິມະ ມ່ວນພາຍຸໝາກເຫັບເຂົ້າທາງປະເທດລາວ ສົງຄາມຈາກອີຣານ ອາເມລິກາ ອິດສະຣາເອນ ເປັນຜົນສະທ້ອນເລື່ອງເສດຖະກິດທົ່ວໂລກ ໂດຍສະເພາະເລື່ອງນ້ຳມັນລາຄາແພງ ທັງລາວທັງໄທກໍເຫັນໃຈເນາະ. ກະມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນໃນໂລກສັງຄົມນີ້ເນາະ ຄວາມວຸ່ນວາຍ ຄວາມສັບສົນກໍມີຢ່າງມາກມາຍ. ກະອີກບໍ່ດົນ ຫວ່າງກີ້ນີ້ກໍຄືເວົ້າແຫຼະ ປະມານ ຖ້າພີ່ນ້ອງທັງຫຼາຍ ໂດຍສະເພາະພີ່ນ້ອງທາງຢູ່ເມກາ ໄດ້ໄປເບິ່ງຂ່າວ ເຮົາກໍຈະເຫັນວ່າມີສະຖານະການເກີດຂຶ້ນເນາະ ໃນຫວ່າງ 2 ວັນທີ່ຜ່ານມານີ້ ພີ່ນ້ອງລາວມາກມາຍ ເປັນສິບຊາວພັນຄົນເນາະ ເພິ່ນໄດ້ສະເຫຼີມສະຫຼອງເທດສະການປີໃໝ່ຢູ່ທາງໃຕ້ພຸ້ນແຫຼະ ລັດລຸຍຊຽນນາ ກໍມີເຫດການເກີດຂຶ້ນ ມີຄົນເມົາເຫຼົ້າບໍ ຄົນຂາວຂີ່ລົດຕຳ ພີ່ນ້ອງຄົນລາວກໍປະມານ 15 ກວ່າຄົນເນາະ ໄດ້ມີຄວາມບາດເຈັບຢ່າງໜັກ ແລ້ວກໍໄດ້ໃຊ້ຍົນເຮລິຄອບເຕີ ໄດ້ຍິນວ່າສອງສາມຄົນບໍ ໄປແບບຢ່າງໜັກຢູ່. ກໍໄດ້ອະທິຖານເນາະ ອະທິຖານເພື່ອທັງປະເທດລາວ ປະເທດໄທ ແລ້ວກະພີ່ນ້ອງທາງເມກາທີ່ກຳລັງປະເຊີນກັບສະຖານະການທີ່ແຕກຕ່າງກັນເນາະ ບໍ່ວ່າໃກ້ບໍ່ວ່າໄກ ແຕ່ວ່າກະເບິ່ງຕິດຕາມຂ່າວໃນທຸກບ່ອນທຸກທີ່ ບໍ່ວ່າທັງໃກ້ທັງໄກ ແມ້ແຕ່ເຫດການທີ່ເກີດຂຶ້ນໃນໂລກສັງຄົມ ໃນສົງຄາມເນາະ ຢູ່ແຖວອີຣານ ກະບໍ່ຢຸດໃນການທີ່ຈະອະທິຖານ ຂໍການປົກປ້ອງ ຂໍການຄຸ້ມຄອງ ບໍ່ວ່າເຮົາຈະຢູ່ໃນແຫ່ງຫົນໃດ ສະຖານະການຂອງຊີວິດຂອງແຕ່ລະຄົນກໍ ແຕ່ລະບ່ອນກໍບໍ່ຄືກັນເນາະ. ແຕ່ວ່າກະໃນມື້ວານນີ້ກະເປັນວັນຄືນພະຊົນ ວັນອີສເຕີເນາະ ທຸກໆໂບດ ທຸກໆບ່ອນກໍສັນລະເສີນ ກໍນະມັດສະການພະເຢຊູຄຣິດແຫຼະ ຢ່າງຄຶກຄື້ນເນາະ ແບບຢ່າງຕື່ນເຕັ້ນ ຢ່າງຄຶກຄື້ນ. ແຕ່ວ່າກະເຫັນເນາະ ແຕ່ລະບ່ອນແຕ່ລະທີ່ ກະເຊື່ອວ່າພີ່ນ້ອງບໍ່ວ່າທັງລາວ ທັງໄທ ທັງເມກາ ຫຼື ທັງຢູໂຣບ ແຕ່ລະໂບດແຕ່ລະຈຸດກໍຈະມີຄົນເພີ່ມແບບ ເປັນແບບວັນພິເສດເນາະ ແລ້ວກໍຕື່ນເຕັ້ນ ມີລາຍການພິເສດ ຫຼືວ່າຫຼາຍຄົນກໍໄດ້ຫຍັງ ໄດ້ທຳອາຫານມາຊ່ອຍກັນທີ່ໂບດ ການແຕ່ງຕົວກໍຄຶກຄື້ນແບບຕື່ນເຕັ້ນເນາະ ຫຼາຍຄົນກໍຕື່ນເຕັ້ນໃນວັນອີສເຕີນະ ເຊື່ອວ່າທຸກບ່ອນກໍຕື່ນເຕັ້ນເນາະ ກໍຂອບຄຸນພະເຈົ້າ. ແຕ່ວ່າຕາມສັງເກດເນາະ ຕາມປະສົບການ ສັງເກດເຫັນມາຫຼາຍປີ ຊ້ຳແລ້ວຊ້ຳເລົ່າ ຄວາມຕື່ນເຕັ້ນ ສັນຕິສຸກ ຮອຍຍິ້ມ ຄວາມຊື່ນຊົມຍິນດີ ກະແນ່ນອນໃນວັນອີສເຕີນີ້ ວັນຄືນພະຊົນນີ້ ຫຼາຍຄົນກໍແບບ ປູ້ ແບບວ່າຄັກຫັ້ນແຫຼະເນາະ. ແຕ່ວ່າວັນນີ້ຈະໜູນໃຈພີ່ນ້ອງນີ້ ທີ່ຈະໃສ່ຫົວຂໍ້ວ່າ ຄວາມຊື່ນຊົມຍິນດີໃນພະວິນຍານ Deeper joy in the Spirit, in the Holy Spirit. ນີ້ຄືຈຸດທີ່ຈະແບ່ງປັນພີ່ນ້ອງເນາະ ເພາະວ່າຄວາມຊື່ນຊົມຍິນດີນີ້ ເປັນຈຸດສຳຄັນຢ່າງໜຶ່ງຂອງຊີວິດ ທີ່ຈະມີກຳລັງໃນການຕໍ່ສູ້ກັບຊີວິດ ໃນການທຳມາຫາກິນ ບໍ່ວ່າຈະເປັນໃນຮູບແບບໃດ ການຮັບໃຊ້ ຫຼືເຮົາຈະໃຊ້ຊີວິດແບບໃດ. ຄົນເຮົານີ້ຖ້າຂາດຄວາມຮັກ ຂາດກຳລັງໃຈ ຂາດສັນຕິສຸກ ຂາດຄວາມຊື່ນຊົມຍິນດີລະ ເຂົາເອີ້ນວ່າເປັນຄົນທີ່ພ່າຍແພ້ລະ ຢູ່ໃນພາຍໃນເນາະ. ເອົາ ທັກທາຍພີ່ນ້ອງເດີ ດຽວ ໜູນໃຈ ແລ້ວກໍຊິຈະໄປຄອຍຕອບພີ່ນ້ອງ ກໍຖາມສະບາຍດີພີ່ນ້ອງທຸກຄົນ ທັງລາວທັງໄທຫັ້ນແຫຼະເນາະ ບໍ່ວ່າພີ່ນ້ອງຈະຢູ່ໃນຈຸດແຫ່ງຫົນໃດ ເພາະວ່າໃນສິ່ງທີ່ໄດ້ເນາະ ໃນສິ່ງທີ່ໄດ້ຮັບຈາກພະເຈົ້າພະເຢຊູຄຣິດ ຈາກອົງພະວິນຍານ ຈາກພະຄຳຂອງພະເຈົ້າ ບໍ່ວ່າຈະເປັນໄຊຊະນະ ບໍ່ວ່າຈະເປັນການຟື້ນຟູ ບໍ່ວ່າຈະເປັນຄວາມປີຕິຍິນດີ ຫຼື ຄວາມສັນຕິສຸກທີ່ໄດ້ຮັບຈາກພະເຈົ້າຫັ້ນນະ ກໍອົດບໍ່ໄດ້. ກຳລັງໃຈ ແລະ ຄວາມຫວັງ ຄວາມຕື່ນເຕັ້ນແຕ່ລະມື້ ແຕ່ລະມື້ ກໍອົດບໍ່ໄດ້ທີ່ຈະເອົາມາແບ່ງປັນໃຫ້ຄົນທັງຫຼາຍໄດ້ຮັບໄປນຳກັນເນາະ. ເພາະວ່າເຮົາກໍເຫັນວ່າຄົນປັດຈຸບັນນີ້ຢູ່ໃນໂລກຂອງສັງຄົມນີ້ ຕົກຢູ່ໃນຄວາມວິຕົກກັງວົນ ກັບຄວາມວຸ່ນວາຍ ກັບຄວາມທໍ້ແທ້ໃຈ ກັບ ເຂົາເອີ້ນວ່າສະມາປິ ທຸກຢ່າງ ຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນໃນເວລານີ້ເນາະ. ແຕ່ວ່າຢາກໜູນໃຈຜ່ານພະຄຳຂອງພະເຈົ້າ ເຮົາຈະມີກຳລັງ ເຮົາຈະມີເຫື່ອມີແຮງໃນການຕໍ່ສູ້ ຫຼື ການໃຊ້ຊີວິດຢູ່ໃນບົນໂລກນີ້ດ້ວຍວິທີໃດ ຫຼື ເຮົາຈະເອົາຊະນະກັບຄວາມກົດດັນ ຫຼື ບັນຫາ ຫຼື ສິ່ງທີ່ເຮົາກຳລັງປະເຊີນດ້ວຍວິທີໃດ. ແນ່ນອນ ທຸກຄົນໃນບົນໂລກນີ້ຊອກຫາວິທີທາງເນາະ ຊອກຫາວິທີທາງທີ່ຈະຊ່ອຍທຳໃຫ້ຊີວິດຂອງຕົວເອງນີ້ດີຂຶ້ນ ຫຼື ມີຄວາມສຸກ ຫຼື ໄດ້ຮັບພະພອນ. ທຸກຄົນການດີ້ນລົນຕໍ່ສູ້ກັບຊີວິດ ຕື່ນເດິກລຸກເຊົ້າ ລູກຫຼານໄປຮ່ຳໄປຮຽນສຶກສາ ເພື່ອຢາກມີຄວາມຮູ້ ມີການສຶກສາສູງ ຢາກມີຖານະ ຢາກແບບ ຢາກດີຂຶ້ນໃນທຸກດ້ານເນາະ. ເອົາ ພີ່ນ້ອງທີ່ຮັກ ຄົນເຮົາເນາະ ການດຳເນີນຊີວິດ ຫຼື ເປົ້າໝາຍຂອງຊີວິດ ຫຼື ວິທີທາງຂອງຊີວິດນີ້ ແຕ່ລະຄົນມັນບໍ່ເໝືອນກັນ. ແຕ່ຈະເວົ້າໃນມຸມມອງຂອງຄວາມເຊື່ອຂອງຄຣິສຕຽນ ແລະ ເປັນຄວາມເຊື່ອຂອງຕົວເອງດ້ວຍນະ ບໍ່ໄດ້ເວົ້າເຖິງສຳລັບຜູ້ອື່ນ ຈະເວົ້າຂອງຄວາມເຊື່ອຂອງຕົວເອງ ຜ່ານພະຄຳຂອງພະເຈົ້າເນາະ. ກໍຄືເວົ້າແຫຼະ ໃນວັນອີສເຕີ ໃນວັນທີ່ຜ່ານມາ ຄົນທັງຫຼາຍ ໂອ້ຍ ບໍ່ວ່າຢູ່ແຈໃດກໍມ່ວນຊື່ນກັນ ຮ້ອງເພງ ແບບຫຼາຍສິ່ງຫຼາຍຢ່າງຢູ່ໃນວັນທິດຫັ້ນ. ແຕ່ຢາກຖາມວັນນີ້ ວັນອີສເຕີ ວັນຄືນພະຊົນຜ່ານໄປແລ້ວ ທັງລາວທັງໄທກໍ 2 ວັນ ເມກາກໍມື້ວານນີ້. ແຕ່ຢາກຖາມວ່າ ເມື່ອການສະເຫຼີມສະຫຼອງວັນຄືນພະຊົນຂອງພະເຢຊູຜ່ານໄປແລ້ວ ຫຼື ການຟື້ນຟູ ຫຼື ການສຳມະນາ ຫຼື ການນະມັດສະການ ຫຼື ການຊຸມນຸມ ການລວມຕົວກັນທ່າມກາງບັນດາຜູ້ເຊື່ອນະ ເມື່ອບັນຍາກາດ ເມື່ອທຸກຢ່າງມັນຜ່ານໄປແລ້ວນີ້ ເຮົາຍັງມີສັນຕິສຸກບໍ່? ເຮົາຍັງມີຄວາມຊື່ນຊົມຍິນດີບໍ່? ໂຕນີ້ຄືຢາກຖາມພີ່ນ້ອງ. ແຕ່ສ່ວນຫຼາຍຄົນທັງຫຼາຍນີ້ ເວລາເຮົາໄປໂບດເນາະ ໄປງານຟື້ນຟູ ໄປໂບດ ຫຼືວ່າເຂົ້າກຸ່ມແຊວຕ່າງໆ ຫຼືໃນກຸ່ມລາຍ ກຸ່ມອັນໃດກໍແລ້ວແຕ່ ໃນໂລກຂອງໂຊຊຽວມີເດຍ ເຮົາໄປພົບກັບຄົນ ເຮົາກໍມ່ວນຊື່ນ ເຮົາກໍລ່າເລີງແຈ່ມໃສ ເຮົາກໍຍິ້ມແຍ້ມ ບັນຍາກາດໃນຈຸດນັ້ນແບບແຕະຕ້ອງໃນຈິດໃຈຂອງເຮົາ. ແຕ່ບັດນີ້ເວລາເຮົາກັບມາບ້ານເດ້ ເຮົາກັບມາບ້ານ ຫຼືເວລາເຮົາຢູ່ຄົນດຽວເດ້ ຫົວໃຈຂອງເຮົານີ້ມັນຍັງຕື່ນເຕັ້ນບໍ່? ຫົວໃຈຂອງເຮົານີ້ມັນຍັງມີສັນຕິສຸກບໍ່? ຫົວໃຈຂອງເຮົານີ້ມັນຍັງມີຄວາມຊື່ນຊົມຍິນດີບໍ່? ຫຼືແຕ່ລະມື້ ແຕ່ລະມື້ນີ້ເຮົາຕ້ອງເພິ່ງໃນບັນຍາກາດຂອງສັງຄົມໂລກ ທີ່ຈະຊ່ອຍເຮົາ ໃຫ້ເຮົາແບບມີຄວາມລ່າເລີງແຈ່ມໃສ. ເຫັນຄຣິສຕຽນຫຼາຍຄົນຫຼິ້ນເຟສບຸກ ຫຼິ້ນທິກທັກ ຫຼິ້ນໂຟນນີ້ແຫຼະ ຫຼິ້ນເລື່ອງໂຊຊຽວມີເດຍນີ້ແຫຼະ ຫຼິ້ນນັ້ນຫຼິ້ນນີ້ ທຳເອົານັ້ນທຳອັນນີ້ ໃຫ້ເປັນອົງປະກອບ ໃຫ້ມັນມ່ວນມັນຊື່ນ ເອົາເພງໃສ່ ທຳສວຍໆ ຫຼໍ່ໆ ງາມໆ ອັນໃດມັນກໍຄັກ ເອົາມາໃສ່ ແບບວ່າ ພາສາອັງກິດນີ້ວ່າ ເຂົາວ່າ entertainment ນະ ເປັນໂລກບັນເທີງ ເຮັດໃຫ້ຕົວເອງມ່ວນຊື່ນ ພະຍາຍາມເຮັດທຸກຢ່າງເພື່ອໃຫ້ຕົວເອງມ່ວນຊື່ນ ພະຍາຍາມເຮັດທຸກຢ່າງເພື່ອຈະໃຫ້ຕົວເອງແບບ ມັນແກ້ເຊັງບໍ ມັນເຫງົາ ຕ້ອງເຮັດອັນນັ້ນ ຕ້ອງເຮັດອັນນີ້ ເພື່ອຈະໃຫ້ບັນເທົາທຸກ ເພື່ອມັນຈະມີຄວາມຍິນດີ ເພື່ອມັນຈະ ຫົວໃຈ ເພື່ອມັນຈະຕື່ນເຕັ້ນ. ພີ່ນ້ອງທີ່ຮັກ ເຮົາຈະເຮັດອັນໃດກໍຕາມ ແນ່ນອນທຸກຊີວິດເຮົາພະຍາຍາມທີ່ສຸດທີ່ຈະທຳຕົວໃຫ້ດີ ໃຫ້ຊີວິດເຮົາມັນຈະເລີນຂຶ້ນ ໃຫ້ໄດ້ພົບກັບສັນຕິສຸກ ໃຫ້ໄດ້ພົບກັບຄວາມຊື່ນຊົມຍິນດີ ຢາກໃຫ້ໄດ້ພົບກັບພະພອນ ໃຫ້ໄດ້ພົບກັບໄຊຊະນະ. ແຕ່ຂໍໃຫ້ຈະໜູນໃຈພີ່ນ້ອງ ອັນນີ້ບໍ່ແມ່ນເລື່ອງໃໝ່ ແຕ່ເປັນເລື່ອງເທດແລ້ວສອນ ຢ້ຳສອນແລ້ວ ເຕືອນແລ້ວ ເທດແລ້ວ ສອນແລ້ວ ເທດແລ້ວ ສອນແລ້ວ ໜູນໃຈແລ້ວ ເພື່ອຢາກໃຫ້ເຮົາທັງຫຼາຍນີ້ມີປະສົບການກັບພະເຈົ້າເປັນການສ່ວນຕົວ. ໄປໂບດແຕ່ວັນອາທິດບໍ່ພຽງພໍ, ໄປຮ່ວມໃນເທດສະການໃຫຍ່ໆ ບໍ່ວ່າຈະເປັນວັນຄືນພະຊົນ, ວັນຂອບພະຄຸນ, ວັນຄຣິສມາດ ຫຼື ປີໃໝ່ ຫຼື ອັນໃດກໍແລ້ວແຕ່ ຫຼື ງານຟື້ນຟູ ຫຼື ໄປສຳມະນາ, ໄປເຂົ້າກຸ່ມເຂົ້າຫຍັງ ອັນໃດກໍແລ້ວແຕ່ນະ, ໃນຈຸດນັ້ນມັນບໍ່ຜິດດອກ. ແຕ່ວ່າເຮົາຍັງບໍ່ໄດ້ພົບກັບຄວາມຊື່ນຊົມຍິນດີແບບທຳມະຊາດ ແບບຢ່າງເລິກເຊິ່ງຈາກອົງພະຜູ້ເປັນເຈົ້າ. ເພາະວ່າບໍ່ວ່າຈະເປັນຄວາມຮັກ, ບໍ່ວ່າຈະເປັນຄວາມເຊື່ອ, ບໍ່ວ່າຈະເປັນຄວາມຮັກ, ບໍ່ວ່າຈະເປັນສັນຕິສຸກ, ບໍ່ວ່າຈະເປັນຄວາມຕື່ນເຕັ້ນ, ບໍ່ວ່າຈະເປັນໄຊຊະນະນະ, ແຕ່ລະຈຸດນີ້ເຂົາເອີ້ນວ່າມັນເປັນເໝືອນຂັ້ນໄດບັນໄດ, ມັນເປັນຂັ້ນເປັນຕອນ, ເປັນຂັ້ນເປັນຕອນຂຶ້ນໆໄປເນາະ. ຈັ່ງຊັ້ນ ບັດນີ້ເຮົາກຳລັງເວົ້າເຖິງເຄັດລັບຢ່າງໜຶ່ງໃນການເຮັດໃຫ້ຊີວິດນີ້ມີພະລັງ, ມີຄວາມຕື່ນເຕັ້ນ, ມີກຳລັງ, ມີເຫື່ອແຮງໃນດ້ານ, ໂດຍສະເພາະໃນດ້ານຂອງຈິດໃຈ, ໃນດ້ານຂອງຄວາມຄິດ. ຄົນເຮົານີ້ຖ້າຈິດໃຈມັນເມື່ອຍລ້າ, ຄວາມຄິດມັນສັບສົນ ແລະ ປັ່ນປ່ວນໝົດແຫຼະ, ແປວ່າເອີ້ນວ່າລ່ອຍ ຫຼື ອ່ອນກຳລັງ, ແບບຈະບໍ່ມີເຫື່ອບໍ່ມີແຮງເນາະ, ຈະບໍ່ມີເຫື່ອບໍ່ມີແຮງໃນຕົງນັ້ນ. ຈັ່ງຊັ້ນຢາກໜູນໃຈພວກເຮົາໃນພະຄຳຂອງພະເຈົ້າ, ຜູ້ຮັບໃຊ້ຂອງພະເຈົ້າຜູ້ນີ້ ທີ່ເພິ່ນມີປະສົບການເນາະ, ເພິ່ນມີປະສົບການກັບພະເຈົ້າເປັນການສ່ວນໂຕ, ເພິ່ນມີປະສົບການກັບຄວາມຊື່ນຊົມຍິນດີທີ່ມາຈາກພະເຈົ້າເປັນການສ່ວນໂຕ. ເຮົາຈະຮຽນຈາກເພິ່ນ. ພີ່ນ້ອງທັງຫຼາຍຮູ້ຈັກຜູ້ຮັບໃຊ້ຜູ້ນີ້ດີ ທີ່ມີບົດບາດ ແລະ ມີຊື່ສຽງໃນພັນທະກິດ ແລະ ການງານຂອງພະເຈົ້າເນາະ, ກໍຄືອັກຄະສາວົກເປົາໂລ ຫຼື ອັກຄະທູດເປົາໂລເນາະ ພາສາໄທ. ຈັ່ງຊັ້ນ ເຮົາເຫັນວ່າຈຸດໜຶ່ງທີ່ນັກເທດທັງຫຼາຍໃຊ້ກັນ ແລະ ເຮົາຮູ້ກັນດີເນາະ ຄືໃນພະຄຳຟີລິບປີ ຫຼື ຟີລິບປອຍ. ເຮົາເບິ່ງໃນຕົງນີ້ນະ, ເຮົາເບິ່ງໃນຕົງນີ້ ໃນຟີລິບປີ ຟີລິບປອຍ ເລີ່ມຈາກບົດທີ 4 ເຮົາຮູ້ກັນດີ. ພະຄຳພີບອກວ່າໃນຂໍ້ 4 ເນາະ, ຈະອ່ານຂໍ້ 4 ຫາຂໍ້ 7 ເລີຍ. ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າທຸກເວລາ. ເຮົາຂໍຢ້ຳອີກວ່າ ຈົ່ງຊົມຊື່ນຍິນດີເຖີດ. ຈົ່ງໃຫ້ໃຈອ່ອນສຸພາບຂອງເຈົ້າທັງຫຼາຍປາກົດແກ່ຄົນທັງປວງ. ອົງພະຜູ້ເປັນເຈົ້າຊົງຢູ່ໃກ້ແລ້ວ. ຢ່າທຸກຮ້ອນໃຈໃນສິ່ງໃດເລີຍ, ແຕ່ຈົ່ງທູນເລື່ອງປາດຖະໜາທຸກຢ່າງຂອງພວກເຈົ້າ ທຸກຢ່າງຕໍ່ພະເຈົ້າ ດ້ວຍການໄຫວ້ວອນ, ການອ້ອນວອນຂໍ ພ້ອມກັບການຂອບພະຄຸນ, ແລ້ວສັນຕິສຸກອັນມາຈາກພະເຈົ້າ ຊຶ່ງເກີນຄວາມເຂົ້າໃຈ ຈະເຝົ້າຫຍັງ? ຈະເຝົ້າຮັກສາຈິດໃຈ, ຄວາມຄິດຂອງເຈົ້າທັງຫຼາຍໄວ້ໃນພະຄຣິດ. ເອົາເບິ່ງນຳກັນ ໃນພະຄຳຂອງພະເຈົ້າ, ຜູ້ຮັບໃຊ້ຂອງພະເຈົ້າຜູ້ນີ້ ເພິ່ນມີປະສົບການກັບຄວາມຊື່ນຊົມຍິນດີ. Deeper joy ເປັນຄວາມຊື່ນຊົມຍິນດີແບບເລິກໆຢູ່ໃນພາຍໃນ, ບໍ່ກ່ຽວຂ້ອງກັບອົງປະກອບພາຍນອກເລີຍນະ. ບັດນີ້ເຮົາລອງມາສົນທະນາກັນ. ຄົນເຮົານີ້ ມັນມີຈຸດ ເປັນຈຸດທີ່ມາໃນເຮັດໃຫ້ຄົນມີຄວາມຊື່ນຊົມຍິນດີເນາະ. ແຕ່ງງານໃໝ່, ໄດ້ວຽກໃໝ່, ຂຶ້ນເຮືອນໃໝ່, ໄດ້ລູກໃໝ່ ຫຼືໄດ້ໂປຣໂມຊັນ ຫຼາຍສິ່ງຫຼາຍຢ່າງ, ຫຼາຍໆສິ່ງລະ ມັນເຮັດກະຕື່ນເຕັ້ນບໍ່? ໄດ້ຂອງຂວັນປີໃໝ່ທຸກໆປີ, ວັນຄຣິສມາດ, ວັນປີໃໝ່ໄດ້ຮັບຂອງຂວັນ, ໄດ້ແນວນັ້ນແນວນີ້. ໂອ້ຍ ດີໃຈ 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 ຕື່ນເຕັ້ນ ຕື່ນເຕັ້ນ. ໄປຢ້ຽມຢາມ, ໄປພັກຜ່ອນ, ໄປຢ້ຽມຢາມໝູ່ຄູ່, ສະຖານທີ່ບ້ານເມືອງຕ່າງໆ ອັນສວຍສົດງົດງາມ, ໄດ້ກິນອາຫານການກິນ, ທິວທັດທີ່ສວຍສົດງົດງາມ, ບັນຍາກາດຄືແບບມ່ວນບໍ່? ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນເນາະ. ຄືພີ່ນ້ອງໄປໂບດ, ພີ່ນ້ອງໄປພົບຢູ່ໃນບັນຍາກາດຄົນຫຼາຍ, ສຽງດົນຕີຄັກ, ຢູ່ໃນບັນຍາກາດທີ່ອົບອຸ່ນ ທີ່ປອດໄພ ມີໃບໜ້າໃບຕາຍິ້ມແຍ້ມແຈ່ມໃສ ກິນເຂົ້າກິນອາຫານ ມີແຕ່ແນວແຊບໆ ມ່ວນຊື່ນຢູ່ໃນບັນຍາກາດວັນອີສເຕີ ວັນແທັງສ໌ກິບວິ້ງ ວັນຂອບພະຄຸນ ວັນຄຣິສມາສ ຫຼືໄປງານຟື້ນຟູໃຫຍ່ໆ ຄົນເປັນພັນໆ ຫຼືວ່າໄປໂບດໃຫຍ່ໆ ຄົນເປັນພັນໆ ຢູ່ເມການີ້ ບາງໂບດນີ້ຕັ້ງ 20 30 ພັນ ໄຟແສງສີ ໂອ້ ມັນຫຼູຫຼາ ມັນອະລັງການ. ໂອ້ ເຫັນຜູ້ນັ້ນໃໝ່ໆ ເຫັນຜູ້ນີ້ກະແບບ ມັນມີແຕ່ສິ່ງໃໝ່ໆ ກະເຮັດໃຫ້ເຮົາຕື່ນເຕັ້ນແລ້ວ ບາດນີ້ມ່ວນແລ້ວ ມ່ວນໃນບັນຍາກາດ. ບາງເທື່ອເຮົາເຂົ້າໄປໃນຕຶກ ໃນໂບດ ໃນສະຖານທີ່ທີ່ມັນໂອ້ໂຖ ທີ່ມັນຫຼູຫຼາ ມີໄຟປະດັບປະດາແສງສີ ມີແອເຢັນ ຖ້າຍາມໜາວກໍມີອາຍອຸ່ນຮ້ອນ ອາຍຮ້ອນ ອາຍອຸ່ນ ກໍແບບ ໂອ້ ສະບາຍ ເບິ່ງແບບຄືວ່າມັນມ່ວນ ມັນມ່ວນ. ພີ່ນ້ອງທີ່ຮັກ ການມ່ວນຊື່ນຕົວນັ້ນນະ ມັນຍັງບໍ່ເລິກ ມັນບໍ່ໄດ້ເລິກ ເພາະວ່າເຮົາຕ້ອງເພິ່ງໃນສິ່ງທີ່ພາຍນອກ ທຳໃຫ້ຫົວໃຈຂອງເຮົາມັນຕື່ນເຕັ້ນ ມັນມ່ວນຊື່ນ. ແຕ່ການມ່ວນຊື່ນ ແຕ່ຄວາມຊື່ນຊົມຍິນດີທີ່ເລິກໄປກວ່ານັ້ນ ຄືຄວາມຊື່ນຊົມຍິນດີມາຈາກອົງພະຜູ້ເປັນເຈົ້າ. ເໝືອນຜູ້ຮັບໃຊ້ຂອງພະເຈົ້າ ອັກຄະສາວົກເປົາໂລ ເພິ່ນມີປະສົບການກັບຄວາມຊື່ນຊົມຍິນດີ. ເພິ່ນຊື່ນຊົມຍິນດີຫຍັງ? ເພິ່ນຊື່ນຊົມຍິນດີໃນອົງພະຜູ້ເປັນເຈົ້າ ຟີລິບປອຍບົດທີ 4 ຂໍ້ 4. ເພິ່ນບໍ່ໄດ້ຊື່ນຊົມຍິນດີກັບຄົນ, ເພິ່ນບໍ່ໄດ້ຊື່ນຊົມຍິນດີກັບວັດຖຸສິ່ງຂອງ, ເພິ່ນບໍ່ໄດ້ຊື່ນຊົມຍິນດີກັບທຳມະຊາດ ຫຼື ສິ່ງໃດຢູ່ໃນບົນໂລກນີ້ເລີຍ. ພະຄຳພີເວົ້າຢ່າງຊັດເຈນວ່າ ຈົ່ງຊົມຊື່ນຍິນດີໃນຫຍັງ? ກັບໃຜ? ໃນອົງພະຜູ້ເປັນເຈົ້າ. Rejoice in the Lord. ໃນອົງພະຜູ້ເປັນເຈົ້າ, ໃນພະເຢຊູຄຣິດ, ໃນພະເຈົ້າ, ໃນອົງພະວິນຍານບໍລິສຸດ. ບໍ່ໄດ້ຊື່ນຊົມຍິນດີກັບໃນຜົວ, ບໍ່ໄດ້ຊື່ນຊົມຍິນດີໃນເມຍ, ບໍ່ໄດ້ຊື່ນຊົມຍິນດີໃນວັດຖຸສິ່ງຂອງ, ບໍ່ໄດ້ຊື່ນຊົມຍິນດີໃນໜ້າທີ່ຕຳແໜ່ງ, ບໍ່ໄດ້ຊື່ນຊົມຍິນດີເພາະ ໂອ້ ເຮົາດູດີນະ, ເຮົາໜຸ່ມ ເຮົາແໜ້ນ ຫຼື ຊົງຜົມ ຫຼື ການແຕ່ງກາຍ ຫຼື ເສື້ອຜ້າທີ່ເຮົາມີ ຫຼື ເຮົາໃສ່ ຫຼື ຊື່ນຊົມຍິນດີໃນວັດຖຸສິ່ງຂອງ ຫຼື ເງິນທອງ ຫຼື ວຽກງານການທຳ ຫຼື ກຽດທີ່ເຮົາໄດ້ຮັບຢູ່ໃນສັງຄົມນີ້. ພະຄຳພີບໍ່ໄດ້ບົ່ງບອກໃນຄວາມຊື່ນຊົມຍິນດີໃນສິ່ງໃດ, ແຕ່ຜູ້ຮັບໃຊ້ຄົນນີ້ ເພິ່ນຊື່ນຊົມຍິນດີໃນອົງພະຜູ້ເປັນເຈົ້າ. ນີ້ຄືຄວາມຊື່ນຊົມຍິນດີແບບສຸດໆເລີຍ. ພີ່ນ້ອງຈະຢູ່ໃສກໍແລ້ວແຕ່, ເມື່ອເຮົາມີຄວາມໃກ້ຊິດໃນອົງພະຜູ້ເປັນເຈົ້າ, ໃນພະເຈົ້າ, ໃນພະບິດາ, ໃນພະບຸດ, ໃນພະວິນຍານບໍລິສຸດ, ພະເຈົ້າຕຣິເອການຸພາບເປັນພະເຈົ້າອົງດຽວ. ເມື່ອເຮົາມີຄວາມໃກ້ຊິດໃນພະອົງນະ, ເຮົາຈະຢູ່ໃສກໍຕາມ, ໃນສະຖານະການໃດ, ເຮົາຈະໄປໃສ, ຢູ່ໃນສະຖານທີ່ໃດ, ເຮົາສາມາດມີປະສົບການກັບຄວາມຊື່ນຊົມຍິນດີນີ້ໄດ້. ໃນມື້ວານນີ້ ຢູ່ທີ່ສະຫະລັດອາເມລິກາ ໄດ້ສະເຫຼີມສະຫຼອງວັນອີສເຕີ ວັນຄືນພະຊົນ. ໃບໜ້າໃບຕາຜູ້ໃດກໍຍິ້ມແຍ້ມແຈ່ມໃສ ແຕ່ງຕົວດີ. ກໍບໍ່ຮູ້ແຫຼະ ເວລາເລີກຈາກໂບດແລ້ວກັບບ້ານເດ້ ຫຼືວັນນີ້ຍັງມີຄວາມຊື່ນຊົມຍິນດີບໍ່? ວັນນີ້ຍັງຍິ້ມໄດ້ບໍ່? ກໍບໍ່ແຕກຕ່າງພີ່ນ້ອງລາວ. ເພິ່ນມີການສະເຫຼີມສະຫຼອງວັນປີໃໝ່ຢູ່ລຸຍຊຽນາ ລັດລຸຍຊຽນາ ຄົນກໍເປັນ ຫ້ວຍ 10 20 ພັນຄົນເນາະ ບັກຫຼາຍ. ຟ້ອນມ່ວນຊື່ນລະ ຊື່ນສົດມ່ວນລະ. ດຽວນີ້ນີ້ຍັງມ່ວນຢູ່ບໍ່ລະ? ວັນນີ້ຍັງມ່ວນຢູ່ບໍ່? ວັນນີ້ຍັງຊື່ນຊົມຍິນດີ ຍັງຕື່ນເຕັ້ນຢູ່ບໍ່ຫົວໃຈນີ້? ຫຼືວ່າກັບບ້ານແລ້ວກໍໜ້າແຫ້ງອີກລະ ເມື່ອຍລະ ຕື່ນຂຶ້ນມາກໍປວດຫົວລະ ຕື່ນຂຶ້ນມາກໍແບກບັນຫາອີກລະ ຕື່ນຂຶ້ນມາກໍມີຄວາມກົດດັນອີກລະນະ. ສ່ວນຫຼາຍຄົນຈະເປັນແບບນັ້ນນະ ຕື່ນຂຶ້ນມາກໍ ໂອ້ ເກີດຄວາມໜັກໜ່ວງກັບຊີວິດລະ ວຸ່ນວາຍສັບສົນລະ ຕື່ນຂຶ້ນມາສະໝອງວຸ່ນລະ ວຸ່ນລະ ທຸກໃຈລະ ເກີດຄວາມວິຕົກກັງວົນລະ ເກີດຄວາມຢ້ານກົວລະ. ຖ້າເຮົາມີອາການ ບໍ່ວ່າຈະເປັນຄວາມຮູ້ສຶກໃນຈິດໃຈ ໃນສະໝອງ ເຮົາວຸ່ນວາຍ ເຮົາສັບສົນ ເຮົາບໍ່ຊື່ນບໍ່ບານ ເຮົາບໍ່ມີພະລັງ ເຮົາຢ້ານກົວ ເຮົາຫວາດຫວັ່ນສັ່ນສະທ້ານໃນສະຖານະການຂອງໂລກ. ໂອ້ ນ້ຳມັນແພງ ຈັ່ງໃດກໍຢ້ານສົງຄາມໂລກທີສາມມັນຈະເກີດ. ເຈົ້າກໍຢ້ານນັ້ນຢ້ານນີ້ ໃນຄວາມວິຕົກກັງວົນ ໃນຄວາມສັບສົນ ໃນຄວາມຢ້ານກົວ ຫຼືອາການທາງລົບນະ ສິ່ງເຫຼົ່ານີ້ມັນບໍ່ໄດ້ມາຈາກພະເຈົ້າ. ແຕ່ເມື່ອຜູ້ໃດທີ່ໃກ້ຊິດຕິດສະໜິດກັບພະເຈົ້າ, ໄວ້ວາງໃຈກັບພະອົງ, ຜູ້ນັ້ນຈະພົບກັບຄວາມຊື່ນຊົມຍິນດີ ແລະ ຄວາມຊື່ນຊົມຍິນດີທີ່ໄດ້ຮັບຈາກອົງພະຜູ້ເປັນເຈົ້ານີ້ ມັນຈະເປັນພະລັງ ລິດອຳນາດໃນການຕ້ານທານກັບບັນຫາພາຍນອກ, ກັບຄວາມກົດດັນ, ກັບສິ່ງທີ່ມັນເປັນທາງລົບຢູ່ໃນພາຍນອກ. ມັນບໍ່ສາມາດທຳລາຍພາຍໃນຈິດໃຈຂອງເຮົາໄດ້. ຈັ່ງຊັ້ນ ຜູ້ຮັບໃຊ້ຄົນນີ້ ອັກຄະສາວົກເປົາໂລ ຈຶ່ງບອກວ່າ ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າ. ຖ້າຊົມຊື່ນຍິນດີ, ຖ້າດີໃຈຕື່ນເຕັ້ນກັບມະນຸດ, ດຽວວັນມະນຸດ ວັນນີ້ຈິດໃຈເປັນແບບໜຶ່ງ, ມື້ອື່ນ ພຸ່ງນີ້ ອາລົມຈິດໃຈຊີວິດປ່ຽນລະ. ມື້ນີ້ດີນຳເຈົ້າ, ມື້ອື່ນໜ້າບູດໜ້າບຶ້ງ, ຄຽດຂົມ, ໃຈຮ້າຍໃສ່ເຈົ້າ. ມະນຸດກໍປ່ຽນແປງ, ບໍ່ໝັ້ນຄົງ. ຖ້າຊື່ນຊົມຍິນດີກັບວັດຖຸສິ່ງຂອງ, ວັນໜຶ່ງມັນກໍຕ້ອງເພພັງ. ບໍ່ວ່າຈະເປັນວັດຖຸສິ່ງຂອງ, ບໍ່ວ່າຈະເປັນມະນຸດ, ບໍ່ວ່າຈະເປັນທຳມະຊາດ, ບໍ່ວ່າຈະເປັນສັດສາວາສິ່ງ ອັນໃດກໍຢູ່ໃນບົນໂລກນີ້, ໃນບົນໂລກນີ້ ດຽວມັນກໍປ່ຽນໄປປ່ຽນມາ, ມັນບໍ່ໝັ້ນຄົງ, ມັນບໍ່ມີອັນໃດໝັ້ນຄົງ. ແລະ ຍຸກທີ່ເຮົາກຳລັງຢູ່ໃນປັດຈຸບັນນີ້ ເຮົາເຫັນກັບຫູກັບຕາ ເສດຖີເງິນລ້ານ ເຫັນບໍ່? ຢູ່ໃສ? ບໍ່ວ່າຈະເປັນທາງ Middle East ພຸ້ນ ແນວແຖວພວກອາຣັບທັງຫຼາຍນະ ເຫັນບໍ່? ຕຶກໃຫຍ່ໆ ມະຫາເສດຖີ ຢູ່ໃສ? ຢູ່ຊາອຸອາຣາເບຍ ໃຫຍ່ໆ ຫຼືສະໜາມບິນເດີນຍົນ ສະໜາມບິນ ຫຼືຕຶກອາຄານຫຼູຫຼາ ເປັນລ້ານໆ ລາຄາແພງໆນະ ຖືກທຳລາຍພິບຕາດຽວ ຈາກເສດຖີເງິນລ້ານ ສາມາດກາຍເປັນຄົນທີ່ລ່ອນເລ່ ບໍ່ມີເງິນບໍ່ມີທອງ. ພິບຕາດຽວ ທຸກຢ່າງມັນປ່ຽນແປງໄປໝົດໃນບົນໂລກນີ້. ມັນບໍ່ມີອັນໃດໝັ້ນຄົງອີກແລ້ວໃນບົນໂລກນີ້. ເຮົາກໍຮູ້ຢູ່ໃນຄວາມເປັນຈິງ. ແຕ່ມະນຸດນີ້ດື້ ດື້ ບໍ່ຢາກຟັງຄວາມພະເຈົ້າ, ບໍ່ຢາກມາຫາພະເຢຊູ. ຈະດື້ຈະໃຈແຂງຂະໜາດໃດ? ຄົນທີ່ດື້ ຄົນທີ່ໃຈແຂງ ບໍ່ເຊື່ອບໍ່ຍອມຕໍ່ພະເຈົ້ານີ້ ຈະບໍ່ມີໂອກາດພົບກັບສັນຕິສຸກ, ຈະບໍ່ມີໂອກາດພົບກັບຄວາມຮັກ, ກັບສັນຕິສຸກ, ກັບຄວາມຊື່ນຊົມຍິນດີຢ່າງແທ້ຈິງໄດ້. ໄດ້ແຕ່ເປືອກນອກ, ເປັນຊີວິດແບບເອີ້ນສາມມື້ດີສີ່ມື້ໄຂ້. ກໍໄປຕາມອາລົມ, ໄປຕາມບັນຍາກາດ, ໄປຕາມສະພາບການ. ຊີວິດທີ່ໃຊ້ຊີວິດໄປຕາມສະພາບການ, ຊີວິດທີ່ໃຊ້ຊີວິດໄປຕາມອາລົມສະພາບການນີ້ ຈະເປັນຊີວິດ ໂອ້ຍ ເມື່ອຍ. ສາມມື້ດີສີ່ມື້ໄຂ້, ມື້ນີ້ຍິ້ມ ຍິ້ມໄດ້ຫົວໄດ້, ມື້ອື່ນມາໄຫ້, ໄຫ້ແບບເຈັບປວດ, ໜ້າບູດໜ້າເສົ້າ. ແບບທ່າຊິກຂອງຄົນມັນປີ້ນໄປປີ້ນມາ, ໜ້າມືຫຼັງມື ໂສກເສົ້າ, ທຸກໃຈຍິ້ມ ທຸກໃຈໂສກເສົ້າ, ປີ້ນໄປປີ້ນມາ. ຖ້າເປັນສະໝອງຂອງມະນຸດ ໂອ້ ມັນເມື່ອຍລະ, ມັນສະໝອງປິ່ນ, ເຂົາເອີ້ນວ່າສະໝອງປິ່ນລະ. ແຕ່ການຕິດສະໜິດກັບພະເຢຊູ, ແຕ່ການຕິດສະໜິດກັບພະວິນຍານບໍລິສຸດ, ເຮົາຈະພົບ, ເຮົາຈະໄດ້ຄວາມຊື່ນຊົມຍິນດີຫຼັ່ງໄຫຼ, ຫຼັ່ງໄຫຼ ວັນຕໍ່ວັນ, ມື້ຕໍ່ມື້. ເຮົາອາດຈະບໍ່ໄດ້ໄປປາຕີ້ເຮຮາໃນສັງຄົມທີ່ໂອ້ໂຖອະລັງການຫຼູຫຼານະ. ເຮົາຢູ່ເມາະໆແມະໆ ຢູ່ທີ່ບ້ານເຮົາ, ທຳມາຫາກິນແບບທຳມະຊາດ, ແບບໄປທຳມະດາທຳມະດາ, ເຮົາກໍສາມາດພົບກັບສັນຕິສຸກໄດ້, ເຮົາສາມາດພົບກັບຄວາມຍິນດີໄດ້. ເພາະພະຄຳພີບອກວ່າ ຟີລິບປອຍບົດທີ 4 ຂໍ້ 10 ວ່າ ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າທຸກເວລາ ແລະ ຢ້ຳອີກ, ຢ້ຳບອກອີກ ເພື່ອຢາກໃຫ້ຄົນນັ້ນນະໄດ້ເຂົ້າໃຈ, ໄດ້ມີປະສົບການ, ໄດ້ພົບກັບຄວາມຊື່ນຊົມຍິນດີ. ພີ່ນ້ອງທີ່ຮັກ, ສະນັ້ນ ຫຼາຍຄົນຂາດຄວາມຊື່ນຊົມຍິນດີ, ບໍ່ວ່າຈະເປັນເລື່ອງຊີວິດຄູ່ຄອງ, ບໍ່ວ່າຈະເປັນເລື່ອງເຮົາຈະເຮັດວຽກເຮັດງານໃນຮູບແບບໃດ ຫຼືການຮັບໃຊ້, ເມື່ອຖ້າຫົວໃຈພາຍໃນຂາດສັນຕິສຸກ ແລະ ຂາດຄວາມຊື່ນຊົມຍິນດີນະ ໂອ້ ມັນບໍ່ມີອະນາຄົດເດ້ພີ່ນ້ອງ. ແລະ ຊີວິດປະຈຳວັນນີ້ກໍເປັນຊີວິດທີ່ແບບ ເປັນຊີວິດທີ່ໜ້າສົງສານ. ນັ້ນບໍ່ແມ່ນນ້ຳພະໄທຂອງພະເຈົ້າ. ໃນຄືນວັນສຸກປະເສີດ Good Friday ຂ້ານ້ອຍກໍເທດເລື່ອງນີ້. ພະເຈົ້າບໍ່ໄດ້ສ້າງມະນຸດມາເພື່ອຢາກໃຫ້ມະນຸດທຸກທໍລະມານຢູ່ໃນບົນໂລກນີ້. ພະອົງຢາກໃຫ້ມະນຸດມີຊີວິດຊີວາ, ມີກຳລັງ, ມີພະພອນ, ມີໄຊຊະນະ. ແຕ່ເຮົາຕ້ອງເລືອກທີ່ຈະຕັດສິນໃຈເດ້ ແຕ່ລະມື້ແຕ່ລະວັນນີ້ ພີ່ນ້ອງທີ່ຮັກເນາະ. ຈັ່ງຊັ້ນ ຢາກໜູນໃຈພີ່ນ້ອງ ເພາະຄວາມຊື່ນຊົມຍິນດີນີ້ ທີ່ມາຈາກອົງພະຜູ້ເປັນເຈົ້ານີ້ ເປັນກຳລັງຂອງເຮົາເນາະ. ເໝືອນໃນພະຄຳຂອງພະເຈົ້າໃນເນເຮມຍາ ບົດທີ 8 ຂໍ້ 10 ບອກວ່າເນາະ ພາສາອັງກິດວ່າ "The joy of the Lord is my strength." ຄວາມຊື່ນຊົມຍິນດີຂອງອົງພະຜູ້ເປັນເຈົ້ານະ ຂອງພະເຈົ້າເປັນກຳລັງຂອງຂ້າ. ເຮົາເຄີຍໄດ້ຍິນເພງນີ້ບໍ່? ຄວາມຍິນດີໃນພະເຈົ້າເປັນກຳລັງຂອງຂ້າ, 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 ຄວາມຍິນດີໃນພະເຈົ້າເປັນກຳລັງ. ຄວາມຍິນດີໃນອົງພະຜູ້ເປັນເຈົ້າເປັນກຳລັງຂອງຂ້າ. ເອເມນ. ຈັ່ງຊັ້ນນະ ຖ້າຜູ້ໃດຢາກພົບກັບຄວາມຍິນດີ ຢາກໄດ້ກຳລັງ, ຖ້າຜູ້ໃດເໜັດເໜື່ອຍ, ນີ້ຄືເຄັດລັບນະ, ຟັງນະພີ່ນ້ອງ. ຜູ້ໃດເມື່ອຍໃນການທຳມາຫາກິນ, ເມື່ອຍກັບຊີວິດ, ໂອ້ຍ ເມື່ອຍແລ້ວ, ບໍ່ໄຫວແລ້ວ, ສູ້ບໍ່ໄຫວແລ້ວ, ໝົດກຳລັງ, ໝົດຈິດໝົດໃຈແລ້ວ. ໃຫ້ຕິດສະໜິດກັບພະເຈົ້າ, ໃຫ້ສະແຫວງຫາພະເຈົ້າ, ພະເຢຊູຄຣິດ. ພະອົງສັນຍາຢ່າງຊັດເຈນຢູ່ໃນມັດທາຍບົດທີ 11 ຂໍ້ 28 ບັນດາຜູ້ເຮັດການໜັກໜ່ວງ ແລະ ແບກພາລະໜັກ, ແບກຫາບພາລະໜັກ, ຈົ່ງມາຫາພະອົງ. ພະອົງສັນຍາວ່າພະອົງຈະໃຫ້ປະທານຄວາມເຊົາເມື່ອຍແກ່ພວກເຮົາເນາະ. ຈັ່ງຊັ້ນ ໃນເມື່ອເຮົາຢູ່ໃກ້ພະເຈົ້າ ແລ້ວເຮົາຈະໄດ້ຮັບຄວາມຊື່ນຊົມຍິນດີຈາກພະເຈົ້າ ແລະ ຄວາມຊື່ນຊົມຍິນດີນັ້ນຈະກາຍເປັນກຳລັງຂອງເຮົາ. ເອເມນ. ຂອບຄຸນພະເຢຊູເນາະ. ຈັ່ງຊັ້ນ ອັນນີ້ຄືນ້ຳພະໄທຂອງພະເຈົ້າທີ່ຢາກໃຫ້ເຮົາມີຄວາມຊື່ນຊົມຍິນດີ. ພີ່ນ້ອງຮູ້ບໍ່? ແມ້ແຕ່ພະເຢຊູເອງນະ ພະອົງເປັນຕົວຢ່າງໃນການທີ່ມີຄວາມຊື່ນຊົມຍິນດີ. ຢູ່ໃນລູກາບົດທີ 10 ຂໍ້ 21 ນະ 21 ພະເຢຊູເຕັມລົ້ນດ້ວຍພະວິນຍານບໍລິສຸດ, ເຕັມລົ້ນດ້ວຍຄວາມຊື່ນຊົມຍິນດີໂດຍພະວິນຍານ. ເຫັນບໍ່? ພະເຢຊູເອງ. ສະນັ້ນ ການທີ່ມີຊີວິດທີ່ຕິດສະໜິດ ຍອມຈຳນົນຕໍ່ພະວິນຍານບໍລິສຸດ, ເຮົາຈະພົບກັບຄວາມຊື່ນຊົມຍິນດີ. ຢາກໃຫ້ພີ່ນ້ອງທັງຫຼາຍ, ຢາກໃຫ້ມະນຸດທັງຫຼາຍໄດ້ຄວາມຊື່ນຊົມຍິນດີນະ. ມາເຊື່ອພະເຢຊູເຖາະພີ່ນ້ອງ. ຖ້າຜູ້ໃດເຊື່ອແລ້ວຍັງບໍ່ໄດ້ພົບກັບຄວາມຊື່ນຊົມຍິນດີ, ສາລະພາບບາບ, ກັບໃຈ, ຍອມຕໍ່ພະອົງ ແລະ ສະແຫວງຫາພະອົງ. ເວລາເຮົາອະທິຖານ, ເຮົາເຂົ້າໃກ້ພະອົງນັ້ນ, ພີ່ນ້ອງຈະສຳຜັດກັບສັນຕິສຸກ, ກັບຄວາມຍິນດີ. ຂ້ານ້ອຍໄດ້ເລີຍພີ່ນ້ອງ. ມັນເປັນໂອໂຕມາຕິກທີ່ໄດ້ແບບ ກະແຕ່ລະມື້ເຮົາກໍນະມັດສະການພະເຈົ້າທຸກວັນ ທຸກວັນ ທຸກວັນ. ການແບບສັນລະເສີນ, ການຂອບຄຸນ, ການນະມັດສະການທຸກວັນ, ບໍ່ມີວັນໃດທີ່ຈະບໍ່ກະທຳ. ທຸກວັນອະທິຖານ, ທຸກວັນນະມັດສະການ, ທຸກວັນສັນລະເສີນ, ທຸກວັນຂອບພະຄຸນພະເຢຊູ. ນີ້ແຫຼະຄືການສະເຫຼີມສະຫຼອງວັນຄືນພະຊົນ ວັນຕໍ່ວັນ, ບໍ່ແມ່ນເປັນພຽງເທດສະການປີໜຶ່ງເທື່ອໜຶ່ງ. ໂອ້ຍ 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 ເມື່ອສັນລະເສີນພະເຈົ້າວັນຕໍ່ວັນ, ເພາະພະເຢຊູຊົງເປັນພະເຈົ້າທີ່ຊົງພະຊົນຢູ່ໃນທຸກລົມຫາຍໃຈຂອງເຮົາ. ມັນບໍ່ແມ່ນວ່າພຽງແຕ່ວັນອີສເຕີ ວັນຄືນພະຊົນລະ ເອີຍ ບັດນີ້ກໍຄືຄືນແບບເອົາກະແທ້ເອົາວ່າ ບັດວັນອີສເຕີຜ່ານໄປແລ້ວກະເສົ້າອີກແລ້ວ. ໂອ້ຍ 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 ພີ່ນ້ອງທີ່ຮັກເອີຍ ໂອ້ຍ ຢາກໃຫ້ພີ່ນ້ອງໄດ້ເດ້ ໄດ້ສັນຕິສຸກ. ຫົວໃຈນີ້ຄືມ່ວນແທ້ ອົດບໍ່ໄດ້ ຢາກແບ່ງປັນໃຫ້. ໂອ້ຍ ຜູ້ໃດເສົ້າ ຖ້າ ເປັນເສດຖີນະ ເງິນນີ້ໃບຮ້ອຍ ເອົາ ຢາຍໄປ ຢາຍໄປ ເອົາ ຢາກໃຫ້ໄດ້. ໂອ້ຍ ຂອບຄຸນພະເຢຊູ ພະເຢຊູເນາະ ໃນລູກາບົດທີ 10 ນະ ບົດທີ 10 ຂໍ້ ບົດທີ 10 ຂໍ້ 21 ເນາະ ພະຄຳພີວ່າ ໃນເວລາໂມງນັ້ນ ພະເຢຊູມີຄວາມຊື່ນຊົມຍິນດີໂດຍພະວິນຍານ. ນີ້ ຄົນທີ່ໄປກັບພະວິນຍານບໍລິສຸດນີ້ຈະມີຄວາມຊື່ນຊົມຍິນດີ. ຖ້າພວກໃດໄປແບບໃນລະບົບການຂອງໂລກ ເອົາໂລກບັນເທີງ ເອົາອັນນີ້ ເອົາອັນນັ້ນເຂົ້າມາ ເຈົ້າກໍໄດ້ຢູ່ໃນບັນຍາກາດໃນເວລານັ້ນ ເຂົ້າໄປໃນສັງຄົມໂລກ ປາຕີ້ເຮຮາ ກໍມ່ວນໄດ້ຢູ່ ມ່ວນໄດ້ໃນເວລານັ້ນ. ຈັ່ງໃດກໍ ສະໂມງອັນໂລກບັນເທີງ ຫຼືວ່າສະໂມງທີ່ປາຕີ້ເຮຮາເບິດໄປແລ້ວກະເສົ້າອີກແລ້ວ. ໂອ້ຍ ໜ້າສົງສານ ໜ້າສົງສານ. ແຕ່ຄົນທີ່ເດີນໄປກັບພະວິນຍານບໍລິສຸດນະ ຄົນທີ່ໃກ້ຊິດກັບພະວິນຍານບໍລິສຸດນີ້ ບໍ່ມີວັນເສົ້າ ບໍ່ເສົ້າໝອງ ເພາະພະອົງເຄື່ອນໄຫວຢູ່ໃນພາຍໃນນີ້. ໂອ້ຍ ຮາເລລູຍາ. ເບິ່ງອັນໃດ ເວົ້າອັນໃດ ນະມັດສະການແບບໃດ ສຳຜັດໄປໝົດ. ພະເຈົ້າ ການຊົງສະຖິດຂອງພະເຈົ້າ ມັນບໍ່ແມ່ນຕ້ອງໄປງານຟື້ນຟູ ໂບດໃຫຍ່ໆ ຄົນບັກຫຼາຍເປັນພັນໆ ພັນໆ ໂອ້ ສຽງດົນຕີປຶງປັງປຶງປັງ ກໍສຳຜັດແຕ່ບັນຍາກາດຂອງສຽງດົນຕີ ຂອງບັນຍາກາດຂອງຢູ່ໃນເຫດການນັ້ນ ແຕ່ບໍ່ໄດ້ຖືກການສຳຜັດ ບໍ່ໄດ້ຖືກການຂັບເຄື່ອນເລິກໃນຈາກພະວິນຍານບໍລິສຸດ. ສຳລັບຄົນທີ່ໃກ້ຊິດກັບພະວິນຍານ ຜູກພັນກັບພະວິນຍານນີ້ ໂອ້ຍ ຈັ່ງໃດກໍຊື່ນຊົມຍິນດີ ຈັ່ງໃດກໍມີກຳລັງວັງຊາ ຈົນບາງຄັ້ງຄວາມຊື່ນຊົມຍິນ ເພາະວ່າຄວາມຊື່ນຊົມຍິນດີເປັນກຳລັງ. ໂຕນີ້ແຫຼະທີ່ຫຼາຍຄົນບໍ່ເຂົ້າໃຈ ຄືການສຳຜັດ ມີຄວາມຊື່ນຊົມຍິນດີໄປ ໂອ້ ເທດໄປ ເມົາໄປ ເທດໄປ ຫົວໄປ ເທດໄປ ເຕັ້ນໄປ ຫົວເລາະ ສະລ່າເລີງ ມ່ວນຊື່ນ ໂອ້ຍ ຮາເລລູຍາ ຖືກການສຳຜັດຂັບເຄື່ອນ ມ່ວນຫຼາຍ ມ່ວນຕື່ນເຕັ້ນ ມ່ວນຊື່ນຫຼາຍ ຈົນຄົນບໍ່ເຂົ້າໃຈວ່າ ໂອ້ ເປັນອີ່ຫຍັງ ເປັນອີ່ຫຍັງ ເປັນອີ່ຫຍັງຄືຕ່າງແທ້ ຄືມີອາການເມົາ ຄືເຕັ້ນ ຄືໂດດ ຄືຮ້ອງດັງແທ້. ກໍຍັງວ່າຄວາມຊື່ນຊົມຍິນດີຈາກອົງພະຜູ້ເປັນເຈົ້າເປັນກຳລັງຂອງຂ້າ. ຖ້າຢາກມີກຳລັງບໍ່ ຮັບເອົາຄວາມຊື່ນຊົມຍິນດີຈາກອົງພະຜູ້ເປັນເຈົ້າ ມັນຈະກາຍເປັນກຳລັງຂຶ້ນມາ ຕື່ນເຕັ້ນບາດນັ້ນນະ ມີກຳລັງວັງຊາເນາະ. ຂອບຄຸນພະເຢຊູ ແລະ ຄວາມຊື່ນຊົມຍິນດີ ມັນຈະເປັນອາວຸດຢ່າງໜຶ່ງໃນການຕ້ານທານໃນຄວາມກົດດັນ ໃນຂ່າວຮ້າຍຕ່າງໆ. ຈັ່ງໃດແຕ່ລະມື້ກໍຟັງ ຈັ່ງໃດ ໂອ້ ເສດຖະກິດກໍໜັກຂຶ້ນອີກແລ້ວ ນ້ຳມັນນີ້ກໍບໍ່ລົງຈັກເທື່ອ ອັນນີ້ກໍແພງ ໂອ້ຍ ອັນນັ້ນກໍແພງ ລາຄາອັນນັ້ນກໍຂຶ້ນໝົດ ນີ້ກໍສົງຄາມຢູ່ບ່ອນນັ້ນ ຈັ່ງໃດກໍໂລກລະບາດ ອັນມີຫຍັງ ອັນໂລກລະບາດເຊື້ອໂຄວິດ ພັນໃໝ່ພັນເກົ່າ ອີ່ຫຍັງຂຶ້ນມາອີກ ຈັ່ງໃດກໍ ໂອ້ ເສດຖະກິດບ່ອນນັ້ນ ຈັ່ງໃດກໍສົງຄາມບ່ອນນີ້ ຈັ່ງໃດກໍແຜ່ນດິນໄຫວບ່ອນນີ້ ຈັ່ງໃດກໍບຸກກັນບ່ອນນັ້ນ ກໍວຸ່ນໄປແລ້ວບາດນີ້. ຟັງຂ່າວ ຄຣິສຕຽນຫຼາຍຄົນກໍຟັງບໍ່ເປັນ ໄປເປີດຟັງຂ່າວບ່ອນນັ້ນກໍປວດຫົວ ເປີດຟັງຂ່າວບ່ອນນີ້ກໍວິຕົກກັງວົນ. ແທນທີ່ຊິຟັງພະຄຳຂອງພະເຈົ້າ ແທນທີ່ຊິຟັງພະສຸລະສຽງຂອງພະເຈົ້າ ແທນທີ່ຈະເບິ່ງທີ່ພະຄຳຂອງພະເຈົ້າ ແທນທີ່ຈະເຂົ້າຕິດສະໜິດການຊົງສະຖິດ ການເຕັມລົ້ນກັບພະວິນຍານບໍລິສຸດ ມັນຈະເປັນພູມຕ້ານທານທຸກຢ່າງ. ຮາເລລູຍາ. ບັດອັນເລື່ອງທີ່ບໍ່ເປັນຕາເລື່ອງນີ້ ເຂົາເອີ້ນວ່າພາສາລາວວ່າສະຫຼອກກອກ. ພີ່ນ້ອງເຂົ້າໃຈບໍ່? ສະຫຼອກກອກ ອັນນີ້ເຂົາເອີ້ນວ່າຢູ່ບໍ່ເປັນ ຊອກຫາແນວບໍ່ເປັນຕາເລື່ອງ ແນວທີ່ພະເຈົ້າບໍ່ຢາກໃຫ້ຟັງ ແນວທີ່ພະເຈົ້າບໍ່ໃຫ້ເບິ່ງນີ້ ເຮົາມົນເຂົ້າໄປ ແຕ່ແນວທີ່ພະເຈົ້າຢາກໃຫ້ເບິ່ງໃຫ້ຟັງ ຢາກໃຫ້ໄດ້ຮັບ ເຮົາພັດບໍ່ໃສ່ໃຈ. ປານນັ້ນ ເຮົາຢາກມີການປ່ຽນແປງ ເຮົາຢາກໄດ້ພະພອນ ມັນເປັນໄປບໍ່ໄດ້. ແຕ່ເມື່ອເຮົາເຮັດ ເຮົາຟັງ ເຮົາກະທຳໃນສິ່ງທີ່ພະອົງບັນຊາ ເໝືອນພະຄຳຂອງພະເຈົ້າຢູ່ໃນເຮບເຣີບົດທີ 12 ຂໍ້ 2 ວ່າ ຈົ່ງປັກຕາ ຕີຕາຂຶ້ນ ຈ້ອງມອງ ເພິ່ງດູ fix your eyes ເບິ່ງທີ່ພະເຢຊູ ຄືໄວ້ວາງໃຈ ຄືຕິດສຳພັນກັບພະອົງ. ຜູ້ບຸກເບີກຄວາມເຊື່ອຂອງພວກເຮົາໄປເຖິງຄວາມສຳເລັດນະ. ເຮົາຈະພົບກັບຄວາມສຳເລັດຂອງຊີວິດ, ເຮົາຈະພົບກັບຄວາມຈະເລີນ, ຕິດສະໜິດກັບພະເຢຊູ. ເພາະວ່າດຽວນີ້ນະ ຊາຕານນີ້ມັນໃຊ້ໂຊຊຽວມີເດຍນີ້ຫຼອກຄົນ. ຈັກໜ້ອຍອັນພວກທີ່ບໍ່ໜັກແໜ້ນໃນພະຄຳພີ, ຄຣິສຕຽນທີ່ບໍ່ໃກ້ຊິດກັບພະເຈົ້າ, ບໍ່ໜັກແໜ້ນກັບພະຄຳ, ບໍ່ມີຄວາມໃກ້ຊິດກັບພະວິນຍານບໍລິສຸດນີ້ ດຽວເລີນະ, ຖືກຫຼອກຕະຫຼອດ, ຖືກເຂົາຍົວະ, ຖືກຜີນະ. ມັນມີແຕ່ຜີ ມັນມີແຕ່ວິນຍານນະ ໃນໂຊຊຽວມີເດຍນີ້ ໃນໂລກອັນນີ້ນີ້. ຈະຂ່າວອັນນັ້ນ ຈະໄດ້ກະໂລກບັນເທີງອັນນີ້ ຈະອັນນີ້ກະມາໃໝ່ ອັນນັ້ນກະມາໃໝ່ ອັນນີ້ກະສັບສົນ ອັນນີ້ກະງົງ ອັນນີ້ກະປວດຫົວ ອັນນີ້ກະທຸກໃຈ. ໂອ້ ມີແຕ່ຂ່າວເລື່ອງທີ່ບໍ່ເປັນຕາເລື່ອງ. ຊາຕານມັນກະໃຊ້ລະບົບການເນຍ ໂຊຊຽວມີເດຍຫຼອກຄົນ ທຳລາຍຄວາມຄິດຈິດໃຈຂອງຄົນ. ເບິ່ງອັນນີ້ກະ ຟັງອັນນີ້ກະທໍ້ໃຈ ຟັງອັນນັ້ນກະທໍ້ໃຈ. ຖ້າມັນທໍ້ໃຈແລ້ວມັນຈົມລົງໄປຟັງມັນຫຍັງ? ຄືບໍ່ຟັງພະສຸລະສຽງຂອງພະເຈົ້າ? ຄືບໍ່ຟັງພະຄຳຂອງພະເຈົ້າ? ຈະເສີມສ້າງຄວາມເຊື່ອຂອງນີ້ມັນໜັກແໜ້ນ. ນີ້ຄືການຮັກສາສິດຂອງເຮົາ. ຢາກມີໄຊຊະນະວັນຕໍ່ວັນ ຄືການຕິດສະໜິດກັບພະເຈົ້າຕໍ່ໄປ. ພະຄຳຂອງພະເຈົ້າວ່າຈັ່ງໃດ? ຢູ່ໃນໂຣມບົດທີ 10 ຂໍ້ 17. ຄວາມເຊື່ອເກີດຂຶ້ນຈາກຫຍັງ? ການໄດ້ຍິນໄດ້ຟັງພະຄຳ ພະຄຳ ການໄດ້ຍິນໄດ້ຟັງພະຄຳຂອງພະເຈົ້າ ພະຄຳຂອງພະເຢຊູຄຣິດ. ຫູນີ້ແຕ່ລະມື້ຟັງຫຍັງ? ຕານີ້ແຕ່ລະມື້ນີ້ເບິ່ງຫຍັງ? ສະໝອງນີ້ແຕ່ລະມື້ນີ້ຄິດໃສ່ໃຈກັບສິ່ງໃດ? ໃຈຂອງເຮົາເດ້ ຫຼືຄວາມຫິວກະຫາຍພາຍໃນຂອງເຮົານີ້. ຖ້າເຮົາທີ່ຊອກສະແຫວງຫາໃນທາງຊອບທຳຂອງພະເຈົ້າ ຜ່ານອົງພະວິນຍານບໍລິສຸດ ຜ່ານການນະມັດສະການ ຜ່ານການອະທິຖານທຸກມື້ ທຸກມື້ ທຸກມື້ ຊິມີອັນໃດເກີດຂຶ້ນກໍຮາເລລູຍາໄວ້ກ່ອນນະ. ບໍ່ແມ່ນວ່າມີອັນໃດເກີດຂຶ້ນແລ້ວ ເອົາອີກແລ້ວ ແບບຢ້ານເພິ່ນພະບັບແລ້ວ. ອັນໃດກໍແລ້ວແຕ່ ປະກາດຄວາມຍິ່ງໃຫຍ່ຂອງພະເຈົ້າ ນະມັດສະການ ອະທິຖານ ເໝືອນພະຄຳຂອງພະເຈົ້ານີ້ນະ. ຟີລິບປີບົດທີ 4 ຂໍ້ 6 ຢ່າທຸກຮ້ອນໃນສິ່ງໃດເລີຍ ແຕ່ຈົ່ງທູນເລື່ອງປາດຖະໜາທຸກຢ່າງ ບໍ່ແມ່ນບາງຢ່າງ. ທຸກໃຈບໍ່? ມີໃຜທຸກໃຈໃນວັນນີ້ນະ? ຜູ້ໃດຟັງຢູ່ທຸກໃຈ ອະທິຖານເດີພີ່ນ້ອງ. ພະຄຳພີວ່າ ຢ່າທຸກຮ້ອນໃນສິ່ງໃດເລີຍ ແຕ່ຈົ່ງທູນເລື່ອງປາດຖະໜາທຸກຢ່າງຕໍ່ພະເຈົ້າດ້ວຍການໄຫວ້ວອນ ການອ້ອນວອນຂໍການຂອບພະຄຸນ ແລ້ວສັນຕິສຸກທີ່ມາຈາກພະເຈົ້າເກີນຄວາມເຂົ້າໃຈ ຈະເຝົ້າຮັກສາຈິດໃຈ ແລະ ສະໝອງ. ເໝືອນບົດເພງຮ້ອງ ຢ່າທຸກຮ້ອນໃນສິ່ງໃດໆເລີຍ ແຕ່ຈົ່ງກາບທູນຕໍ່ພະອົງ. ຢ່າທຸກຮ້ອນໃນສິ່ງໃດໆ ແຕ່ຈົ່ງກາບທູນຕໍ່ພະອົງ. ເພງບອກວ່າຕໍ່ໄປ ແລ້ວສັນຕິສຸກແຫ່ງພະເຈົ້າຄຸ້ມຄອງຈິດໃຈ ແລ້ວສັນຕິສຸກແຫ່ງພະເຈົ້າຄຸ້ມຄອງຈິດໃຈໄວ້ໃນພະອົງນະ. ອັນນີ້ຄືຖ້າເຮົາຢາກຮັກສາຊີວິດຂອງເຮົາ ເຮົາຕ້ອງເຂົ້າໃກ້ພະເຈົ້າແຕ່ລະມື້ແຕ່ລະວັນ ພີ່ນ້ອງທີ່ຮັກ. ມັນເປັນນ້ຳພະໄທຂອງພະເຈົ້າເນາະ ແລະ ຄວາມຊື່ນຊົມຍິນດີນີ້ ເປັນຄວາມຊື່ນຊົມຍິນດີ ມາຈາກພະວິນຍານ ແລະ ຢູ່ໃນພະວິນຍານ. ໃນໂຣມບົດທີ 14 ຂໍ້ 17 ເວົ້າເຖິງເລື່ອງລາຊະອານາຈັກຂອງພະເຈົ້າ ບໍ່ແມ່ນເລື່ອງການກິນການດື່ມ ບໍ່ແມ່ນເລື່ອງຂອງຮ່າງກາຍ ບໍ່ແມ່ນເລື່ອງຂອງວັດຖຸສິ່ງຂອງນະ. ບາງຄັ້ງໃນງານຟື້ນຟູ ໃນເທດສະການ ໃນງານຕ່າງໆ ງານຮັບໃຊ້ຂອງຄຣິສຕຽນ ເຮົາລະວຸ່ນແຕ່ເລື່ອງການກິນການຢູ່ນະ ກາຍເປັນມາທາລະ ມີແຕ່ວຸ່ນ ແລ້ວກໍເຮັດແບບວ່າ ມີແຕ່ທຳອາຫານ ລະວຸ່ນແຕ່ເລື່ອງການກິນການຢູ່ ທຳງານຫຼາຍ ຫຍຸ້ງກັບເລື່ອງການກິນການຢູ່ຫຼາຍ ຈົນປວດຫົວ ຈົນອຸກອັ່ງ ຈົນບໍ່ມີສັນຕິສຸກ ຈົນວຸ່ນວາຍສັບສົນນະ. ເລື່ອງລາຊະອານາຈັກຂອງພະເຈົ້າ ການຮັບໃຊ້ບໍ່ແມ່ນເລື່ອງຂອງວັດຖຸສິ່ງຂອງເນື້ອໜັງ ຫຼື ການກິນການຢູ່ໃນບົນໂລກນີ້ ແຕ່ເລື່ອງຄວາມຊອບທຳ ສັນຕິສຸກ ແລະ ຄວາມຊື່ນຊົມຍິນດີໃນພະວິນຍານບໍລິສຸດ. ໂອ້ຍ ມັກຫຼາຍ ຮັກອົງພະວິນຍານບໍລິສຸດ. ທຸກຄັ້ງເມື່ອໄດ້ເວົ້າເຖິງພະອົງນີ້ ໂອ້ຍ ມີກຳລັງວັງຊາ ມີເຫື່ອມີແຮງ ມັນສົດຊື່ນຂຶ້ນມາພາຍໃນ ພີ່ນ້ອງເອີຍ. ຮາເລລູຍາ! ຢາກໃຫ້ຄົນທັງໂລກມີປະສົບການ ແລ້ວຈະຮູ້ວ່າຄວາມຊື່ນຊົມຍິນດີໃນອົງພະຜູ້ເປັນເຈົ້າ ໃນພະເຢຊູຄຣິດ ໃນພະເຈົ້າ ໃນພະວິນຍານບໍລິສຸດນີ້ເປັນຈັ່ງໃດນະ. ພີ່ນ້ອງຈະມີເຫື່ອມີແຮງ ພີ່ນ້ອງຈະຕື່ນເຕັ້ນໃນການມີການເປັນມະນຸດໃນບົນໂລກນີ້ ໃນການຕໍ່ສູ້ກັບສິ່ງ ມັນຈະມີກຳລັງໃນການຮັບໃຊ້. ມື້ວານນີ້ເປັນວັນອີສເຕີເນາະ ຢູ່ເມກາ ວັນຄືນພະຊົນນະ ວັນຄືນພະຊົນ. ໃນບົດຂອງໃນມັດທາຍນີ້ບອກວ່າ ເມື່ອພວກຜູ້ຍິງມາຣິອານີ້ໄປຫຍັງ ໄປອຸມົງ ແລ້ວທູດສະຫວັນຂອງພະເຈົ້າມາເວົ້າ ມາບອກວ່າພະເຢຊູບໍ່ໄດ້ຢູ່ໃນອຸມົງນີ້ ບໍ່ໄດ້ຢູ່ໃນຕົງນີ້. ແລ້ວພວກຜູ້ຍິງເນຍ ເຂົາເກີດມີຄວາມຍິນດີມາກມາຍເກີດຂຶ້ນນະ. ພະເຈົ້າຊິເປີດອ່ານພະຄຳພີເບິ່ງ ໃນມັດທາຍ. ຂອບຄຸນພະເຢຊູ. ໂອ້ຍ ຮາເລລູຍາ. ພວກຜູ້ຍິງນີ້ກໍແບບມາອຸມົງເນາະ ບໍ່ເຈີພະເຢຊູ ແລະ ເທວະດາທູດສະຫວັນກໍບອກວ່າແບບພະອົງບໍ່ໄດ້ຢູ່ໃນຕົງນີ້ເນາະ. ແລ້ວກໍນະ ນີ້ ໃນຂໍ້ 8 ເດີ ມັດທາຍບົດທີ 28 ຂໍ້ 8 ຫຼັງຈາກສົນທະນາ ຫຼັງຈາກເທວະດາ ຫຼື ທູດສະຫວັນສຳແດງໃຫ້ມາເບິ່ງອຸມົງວ່າພະເຢຊູບໍ່ໄດ້ຢູ່ໃນຕົງນີ້. ຂໍ້ 8 ວ່າ ຍິງເຫຼົ່ານັ້ນກໍຮີບອອກໄປຈາກອຸມົງ. ຕອນເທວະດາທູດສະຫວັນໃຫ້ເພິ່ນເຫັນວ່າອຸມົງວ່າງເປົ່າ, ບັດນີ້ເພິ່ນເຫັນອຸມົງວ່າງເປົ່າ ກໍຄືວ່າພະເຢຊູບໍ່ໄດ້ຢູ່ຫັ້ນແລ້ວ, ພະອົງຄືນພະຊົນຂຶ້ນມາແລ້ວເນາະ. ແລ້ວເປັນຫຍັງ? ພວກຜູ້ຍິງເຫຼົ່ານີ້ກໍຟ້າວຮີບອອກຈາກອຸມົງເນາະ, ທັງເກີດຫຍັງ? ເກີດຄວາມແບບ ຄວາມຢ້ານ, ແຕ່ວ່າທັງມີຄວາມຍິນດີ ຍິນດີຫຼາຍ. ພາສາອັງກິດເຂົາວ່າ great joy. ເຂົາຕື່ນເຕັ້ນ, ເຂົາມີຄວາມຍິນດີ ເພາະພະເຢຊູໄດ້ຟື້ນພະຊົນແລ້ວນະ. ຈັ່ງຊັ້ນນະ ເຮົານີ້ນະ ບໍ່ແມ່ນວ່າເຮົາຈະມາຕື່ນເຕັ້ນ ມີຄວາມຊື່ນຊົມຍິນດີ ພຽງແຕ່ປີໜຶ່ງເທື່ອໜຶ່ງ ໃນວັນຄືນພະຊົນ ວັນອີສເຕີ. ໂອ້ ພະເຢຊູຄືນພະຊົນແລ້ວ. ຄວາມເປັນຈິງນະ ພະເຢຊູຊົງຄືນພະຊົນຕັ້ງແຕ່ 2000 ກວ່າປີທີ່ຜ່ານມາແລ້ວນະ. ຢ່າສູ່ໄປຄ້າງຄາໃນເທດສະການຫັ້ນ. ໂອ້ ວັນອີສເຕີນີ້ ໂອ້ ຕ້ອງເອົາຄົນມາໂບດ, ຕ້ອງເອົາຄົນມາໂບດ. ຈັກໜ້ອຍອີກບໍ່ດົນກໍ ຈັກໜ້ອຍວັນຂອບພະຄຸນ, ວັນ Thanksgiving ໂອ້ ຈັກໜ້ອຍກໍມີຫຍັງ ວັນຄຣິສມາສ ເອົາໄປໂບດ ໄປໂບດ ໄປໂບດ. ໂອ້ຍ ພະເຢຊູເປັນພະເຈົ້າທີ່ຊົງພະຊົນຢູ່ ທີ່ແບບພະອົງບໍ່ມີການປ່ຽນແປງ. ຈັ່ງຊັ້ນເຮົາສາມາດພົບກັບຄວາມຊື່ນຊົມຍິນດີທຸກວັນ ທຸກວັນ ວັນຕໍ່ວັນໄດ້. ເອເມນ. ເຮົາເຄີຍໄດ້ຍິນບໍ່ ບົດເພງທີ່ເຮົາຮ້ອງກັນ ວັນຕໍ່ວັນ ວ່າຈັ່ງໃດເພງ ເຮົາເດີນຫຍັງ ໄປກັບພະເຢຊູ ວັນຕໍ່ວັນກັບພະເຢຊູ. ວ່າຈັ່ງໃດ ວັນຕໍ່ວັນກັບພະເຢຊູ? ມັນໝາຍຄວາມວ່າຈັ່ງໃດ ວັນຕໍ່ວັນ? ຖ້າເຮົາເດີນວັນຕໍ່ວັນກັບພະເຢຊູ ເຮົາກໍສາມາດມີຄວາມຊື່ນຊົມຍິນດີ ວັນຕໍ່ວັນ. ເຮົາມີຄວາມຊື່ນຊົມຍິນດີ ວັນຕໍ່ວັນ, ຊື່ນຊົມຍິນດີ ວັນຕໍ່ວັນ. ເຮົາເດີນໄປກັບພະເຢຊູ ວັນຕໍ່ວັນກັບພະເຢຊູ ວັນຕໍ່ວັນ. ເຮົາມີຄວາມຊື່ນຊົມຍິນດີ ວັນຕໍ່ວັນ, ຊື່ນຊົມຍິນດີ ວັນຕໍ່ວັນ. ເດີນກັບພະເຢຊູ ວັນຕໍ່ວັນກັບພະເຢຊູ ວັນຕໍ່ວັນ, ຊື່ນຊົມຍິນດີ ວັນຕໍ່ວັນກັບພະເຢຊູ. ໂອ້ ຮາເລລູຍາ! ຖ້າຜູ້ໃດໄປວັນຕໍ່ວັນກັບພະເຢຊູ ກໍຈະມີຄວາມຊື່ນຊົມຍິນດີ ວັນຕໍ່ວັນເໝືອນກັນ ເພາະພະເຢຊູອົງນີ້ເປັນພະເຈົ້າທີ່ບໍ່ມີການປ່ຽນແປງ. ຢູ່ໃນເຮບເຣີບົດທີ 13 ຂໍ້ 8 ພະຄຳພີວ່າພະເຢຊູຊົງເປັນຢູ່ເໝືອນເດີມນະ ຢູ່ເໝືອນເດີມ ໃນມື້ວານພະອົງຊົງເປັນຢູ່ສະເໝີ ທັງມື້ວານນີ້ ມື້ວັນນີ້ ແລະ ສືບໆໄປເປັນນິດ. ເອແມນ. ພະອົງບໍ່ມີວັນປ່ຽນແປງ. ສະນັ້ນນະ ທຸກວັນເປັນວັນຄືນພະຊົນ ເພາະພະອົງຊົງພະຊົນຢູ່. ເອແມນ. ບໍ່ແມ່ນຖ້າປີໜຶ່ງ ຖ້າ ໂອ້ຍ ຖ້າປີໜຶ່ງ ປີໜຶ່ງມີ 365 ວັນ ແລ້ວກໍຖ້າ ໂອ້ 364 ວັນນີ້ຫ່ຽວແຫ້ງແລ້ວເນາະ ເພາະວ່າຈະຕື່ນເຕັ້ນພຽງແຕ່ວັນອີສເຕີ ວັນຄືນພະຊົນ. ອໍ ຕື່ນແຕ່ດຶກເດ້ ຕ້ອງໄປໂບດຕັ້ງແຕ່ 5 ໂມງເຊົ້າ ໄຕ້ທຽນໄຕ້ໄຟໄປ ເພາະວ່າຕ້ອງໄປແຕ່ດຶກເດ້ ວັນອີສເຕີນີ້ ຕ້ອງແຕ່ງຕົວດີ ໂອ້ ຕ້ອງເຮັດອາຫານການກິນ ຕ້ອງ ໂອ້ຍ ອຶກກະທຶກໜຶ່ງນ້ອງ. ເລີກຈາກງານອີສເຕີແລ້ວ ມື້ວານນີ້ຢູ່ອາເມລິກາ ກັບມາບ້ານແລ້ວກໍເມື່ອຍ ເອີຍ ຜິດຖຽງກັນອີກລະ ໜ້າເສົ້າອີກລະ ແລ້ວກໍວຸ້ນກັນແລ້ວ ທຸກໃຈອີກລະ. ຫູ ຈັກແມ່ນອີສເຕີແບບໃດອັນນັ້ນນະ ບໍ່ເຂົ້າເລື່ອງເນາະ. ແຕ່ວັນອີສເຕີ ຫຼືຄືວັນຄືນພະຊົນຂອງພະເຢຊູທີ່ແທ້ຈິງນີ້ ຄືຢູ່ໃນວິນຍານ ໃນຄວາມເຊື່ອຂອງເຮົາພີ້. ໂອ້ ຮາເລລູຍາ ຊື່ນຊົມຍິນດີເນາະ ຂອບຄຸນພະເຢຊູ. ເໝືອນບົດເພງທີ່ເຮົາວ່າ ເຮົານະມັດສະການພະເຈົ້າ ຂ້າຮູ້ແນ່ພະຄຣິດຊົງພະຊົນຢູ່ ຈິດຂ້າຂໍສັນເສີນ ຮາເລລູຍາ. ບົນກາງແຂນພະອົງຊົງໄຖ່ບາບຂ້າ ຈິດຂ້າຂໍສັນເສີນ ອົງພະຄຣິດຊົງລິດຊະນະຄວາມ ມໍລະນະ ຄືຄວາມຕາຍ ຈິດວິນຍານຂ້າຂໍສັນເສີນ ຮາເລລູຍາ. ຂ້າຈຶ່ງມີເສລີພົ້ນບ່ວງມານຊາຕານ ຈິດຂ້າຂໍສັນເສີນ. ພຽງແຕ່ຮ້ອງເພງກໍສຳຜັດ ເວົ້າກໍສຳຜັດ ຄິດເຖິງພະອົງກໍສຳຜັດ ເພາະພະອົງຊົງເປັນພະເຈົ້າທີ່ຊົງພະຊົນຢູ່ ຈັ່ງໃດກໍສຳຜັດ ຈະມືນຕາ ຈະຫຼັບຕາ ຈະຍົກມື ນັ່ງ ຈັ່ງໃດກໍສຳຜັດ ເພາະພະອົງຢູ່ໃນເຮົາ. ເອແມນ. ແຕ່ບາງຄົນນີ້ ຂະໜາດໄປຟື້ນຟູນີ້ ໂອ້ ໝູ່ສຳຜັດນີ້ ໂຕເລີຍເຮັດຊຸລູຢູ່ ແບບງົງໆ ສະເລີສາລາ ບໍ່ສຳຜັດອີ່ຫຍັງ. ໂອ້ຍເນາະ ກໍເຫຼືອໃຈເດ້ ຢາກໃຫ້ອີ່ມ ຢາກໃຫ້ເຕັມ ຢາກໃຫ້ສຳຜັດ ຢາກໃຫ້ຕື່ນເຕັ້ນ ຢາກໃຫ້ມີຊີວິດຊີວາ ຢາກໃຫ້ມີພະລັງ. ເມື່ອໄດ້ແລ້ວກໍໄປແບ່ງປັນຄົນອື່ນ. ເຈົ້າບໍ່ຕ້ອງທຸກ ບໍ່ຕ້ອງໂສກດອກ ໃນພະນາມພະເຢຊູ ອະທິຖານປົດປ່ອຍວາງມືໄປ. ຖ້າເຊື່ອ ຜູ້ໃດເຊື່ອ ຜູ້ໃດເປີດໃຈກໍຈະໄດ້ຮັບ ແຕ່ກໍບໍ່ບັງຄັບນະ. ຖ້າບໍ່ຢາກເຊື່ອກໍບໍ່ເອົາ. ພະເຢຊູສອນຫຍັງໃນການປະກາດ? ຖ້າໄປເຮືອນຫຼັງໃດ ຖ້າເຮືອນຫຼັງໃດເປີດ ເຮົາກໍເຂົ້າໄປຕ້ອນຮັບ ຢູ່ກິນອວຍພອນເຮືອນຫຼັງນັ້ນ ບຸກຄົນນັ້ນ. ຖ້າໃຜບໍ່ເຊື່ອ ໃຜບໍ່ຕ້ອນຮັບ ພະເຢຊູບອກວ່າຈັ່ງໃດ? ປັດຂີ້ຝຸ່ນອອກຈາກຕີນ ເດີນຕໍ່ໄປ. ຍັງມີຄົນມາກມາຍທີ່ຕ້ອງການສັນຕິສຸກ, ຍັງມີຄົນມາກມາຍຕ້ອງການການປົດປ່ອຍ, ການຟື້ນຟູ, ການຢຽວຢາຮັກສາ, ພະຄຸນຂອງພະເຈົ້າຂ່າວປະເສີດ. ໄປເຖິງທີ່ສຸດປາຍແຜ່ນດິນໂລກ, ຫົວດຳຫົວດອນ ຢູ່ແຈໃດກໍໄດ້ໄປ, ປະກາດໄປ, ແບ່ງປັນໄປ. ເມື່ອເຮົາເຕັມລົ້ນ, ເມື່ອເຮົາໄດ້ຮັບກຳລັງ, ໄດ້ຮັບສັນຕິສຸກນີ້, ເຮົາຢູ່ບໍ່ໄດ້, ໄປບໍ່ໄດ້ກໍຢາກເວົ້າ, ໄປບໍ່ໄດ້ຈະປະກາດ, ມັນຮ້ອນຢູ່ໃນພາຍໃນ. ປາກນີ້ອາດຈະບໍ່ໄດ້ເທດໄຟ ໄຟ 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 ແຕ່ພາຍໃນນີ້ມັນລຸກເໝືອນໄຟ. ຮາເລລູຍາ! ມັນຕື່ນ ມັນເຕັ້ນ ມັນເຜົາ ມັນໄໝ້ຢູ່ໃນພາຍໃນແຕ່ລະມື້ນະ ພີ່ນ້ອງທີ່ຮັກ. ຂອບຄຸນພະເຢຊູ. ຂ້ອຍຢູ່ບໍ່ເປັນ ຫົວໃຈນີ້ມັນໄໝ້ ໄໝ້ ໄໝ້ ໄໝ້. ບາງຄົນຈົນບໍ່ເຂົ້າໃຈ ໂອ້ຍ ຊິພິລຶກພິໂລແທ້. ຊິຮ້ອນຊິຮົນ ກໍໄດ້ບອກແລ້ວ. ຖ້າຢາກເປັນຄຣິສຕຽນ ຢາກເຊື່ອພະເຢຊູແບບເປັນເປ້ຍເປັນລອຍ ຢາກໂສກຢາກເສົ້າກໍເປັນ, ໃຜຢາກເປັນແບບນັ້ນກໍເປັນ, ຂ້ານ້ອຍບໍ່ເປັນ ບໍ່ເອົາ. ເຮົາມັກແບບຕື່ນເຕັ້ນ, ມັກແບບມີພະລັງ, ເພາະພະເຈົ້າຂອງເຮົາເປັນພະເຈົ້າທີ່ສົດໃສ ລ່າເລີງແຈ່ມໃສ ມີພະລັງອຳນາດຊື່ນບານ. ບໍ່ແມ່ນຊີວິດຕອກຊອກແບບ ໂອ້ຍ ຄືໄກ່ຖືກຄ້ອນນີ້ ເຮົາບໍ່ເອົາແບບນັ້ນພີ່ນ້ອງ ບໍ່ເອົາ. ສັ່ງອອກໄປ ວິນຍານໂສກເສົ້າ, ວິນຍານເຈັບປວດ, ວິນຍານພ່າຍແພ້, ວິນຍານແຕກສະຫຼາຍ ອອກໄປໃນພະນາມພະເຢຊູ. ເຮົາບໍ່ຕ້ອງການ, ເຮົາປະກາດໄຊຊະນະ, ເຮົາປະກາດເສລີພາບ, ເຮົາຮັບເອົາການຟື້ນຟູ, ການຢຽວຢາຮັກສາ, ການປົດປ່ອຍ, ເຮົາຮັບເອົາເສລີພາບທີ່ມາຈາກພະວິນຍານ, ເຮົາຮັບເອົາການເຕັມລົ້ນທີ່ມາຈາກພະວິນຍານ, ເຮົາຮັບເອົາຄວາມຊື່ນຊົມຍິນດີທີ່ມາຈາກພະວິນຍານ ແລະ ຢູ່ໃນພະວິນຍານ. ຮາເລລູຍາ ຂອບຄຸນພະເຢຊູເນາະ. ຄວາມຊື່ນຊົມຍິນດີເປັນກຳລັງ. ພະເຈົ້າຢາກໃຫ້ພີ່ນ້ອງນະ ພີ່ນ້ອງ ກໍບໍ່ບັງຄັບໃຜນະ, ໃຜເຊື່ອແບບໃດກໍໄດ້ແບບນັ້ນ. ມັກແບບເປັນລອຍໆ ເປັນແຈ່ວແລ້ວ ເປັນຈືດໆຈາງໆ, ມັກຊີວິດແບບນັ້ນກໍຕົວໃຜຕົວມັນ. ຂ້ານ້ອຍເມື່ອຍກັບຄວາມໂສກເສົ້າ, ເມື່ອຍກັບຄວາມເຈັບປວດ, ເມື່ອຍກັບການພ່າຍແພ້, ເມື່ອຍກັບຄວາມວ່າງເປົ່າ. ເຮົາຜ່ານ ຂ້ານ້ອຍນະ ຜ່ານຂຸມນະລົກມາຫຼາຍຂຸມ, ມັນພຽງພໍແລ້ວ. ເມື່ອຍ ຢາກແບບຢູ່ສະບາຍກັບພະເຈົ້າແບບຈິດໃຈ ບໍ່ຢາກມີຄວາມທຸກ, ສະໝອງປອດໂປ່ງ ປົດປ່ອຍ. ອັນນີ້ແຫຼະເປັນຫຍັງຕ້ອງຟື້ນຟູ ຟື້ນຟູ ຟື້ນຟູວັນຕໍ່ວັນ, ປົດປ່ອຍວັນຕໍ່ວັນ, ຊຳລະວັນຕໍ່ວັນ. ຂອບຄຸນພະເຢຊູເນາະ. ໃຜບໍ່ເອົາ ໃຜບໍ່ເຊື່ອ ຂ້ານ້ອຍເອົາ. ເຊື່ອແບບນີ້ ເຊື່ອແບບໃດໄດ້ແບບນັ້ນ. ຜູ້ໃດຫວ່ານສິ່ງໃດເກັບກ່ຽວສິ່ງນັ້ນ. ກາລາເຕຍບົດທີ 6 ຂໍ້ 7 ເອແມນ. ເຊື່ອແບບໃດໄດ້ແບບນັ້ນ. ເໝືອນພະເຢຊູເວົ້າຕໍ່ຍິງເລືອດຕົກ 12 ປີ ເມື່ອແຕະຜ້າສະຫຼອງຂອງພະເຢຊູ, ພະເຢຊູວ່າ ລູກເອີຍ, ຄວາມເຊື່ອຂອງເຈົ້ານັ້ນເຮັດໃຫ້ເຈົ້າຫາຍດີເປັນປົກກະຕິ. ພີ່ນ້ອງທີ່ຮັກ ເຊື່ອແບບໃດໄດ້ແບບນັ້ນ. ຂ້ານ້ອຍຈະເທດເລື່ອງການເຕັມລົ້ນກັບພະວິນຍານ, ເຕັມລົ້ນກັບສັນຕິສຸກ, ເຕັມລົ້ນກັບການຊົງສະຖິດອັນໜາແໜ້ນຂອງພະວິນຍານຂອງພະເຈົ້າ. ບາງຄົນກໍວ່າອາຈານສັນຕິເທດແຕ່ເລື່ອງພະວິນຍານ, ເທດແຕ່ເລື່ອງການເຕັມລົ້ນ. ບໍ່ມັກກໍບໍ່ເອົາ, ບໍ່ເຊື່ອກໍບໍ່ເອົາ, ຕົວໃຜຕົວມັນນະ. ຂອບຄຸນພະເຢຊູ. ຂ້ານ້ອຍຕື່ນເຕັ້ນ, ຂ້ານ້ອຍກໍຢູ່ບໍ່ໄດ້ ຢາກແບ່ງປັນ. ເພາະພະເຈົ້າປົດປ່ອຍເຮົາມີເສລີພາບແລ້ວ. ເສລີພາບ ເສລີພາບ. ມີເພງໜຶ່ງ ມີເພງໜຶ່ງວ່າ ເສລີພາບ ເສລີພາບ ໂດຍພະວິນຍານນັ້ນເຮົາມີເສລີ. ເສລີພາບ ເສລີພາບ ໂດຍພະວິນຍານນັ້ນເຮົາມີເສລີ. ອັກຄະທູດ ອັກຄະສາວົກເປົາໂລບອກວ່າ ພະວິນຍານຂອງອົງພະຜູ້ເປັນເຈົ້າຢູ່ທີ່ໃດ ເສລີພາບຢູ່ທີ່ນັ້ນ. ເອແມນ. ເວລານີ້ພະວິນຍານຂອງອົງພະຜູ້ເປັນເຈົ້າຢູ່ໃດ? ຢູ່ໃນຊີວິດຂອງເຮົາ. ຮ່າງກາຍຂອງເຮົາເປັນທີ່ປະທັບຂອງພະວິນຍານບໍລິສຸດ. ເມື່ອເຮົາຍອມຕໍ່ພະວິນຍານບໍລິສຸດ, ໂອ້ຍ ຫົວໃຈເຮົານີ້ຈະມີເສລີພາບ ພີ່ນ້ອງ, ຖືການປົດປ່ອຍຟື້ນຟູ ສະບາຍ ສະບາຍ. ສະບາຍ ສະບາຍໃນຈິດໃຈ. ຄັນຄົນສະບາຍຈິດໃຈ ກໍຍິ້ມໄດ້ ກໍລ່າເລີງມ່ວນຊື່ນ ກໍແຈ່ມໃສ ສົດຊື່ນ ຊື່ນບານ ມີເຫື່ອມີແຮງ. ພາສາໄທກໍກະປຣີ້ກະເປົາ ແບບມັນມີຊີວິດຊີວາ ມັນແບບ ໂອ້ ມັນໄປແບບທຳມະຊາດເອງ. ເພາະມັນຄວາມສົດຊື່ນແຈ່ມໃສມັນຢູ່ພາຍໃນພີ້ ມັນລົ້ນອອກມາ ລົ້ນອອກມາເໝືອນນ້ຳພຸ. ພະເຈົ້າຕ້ອງການຢາກໃຫ້ພວກເຮົາໄດ້ເນາະ. ໂອ້ຍ ພີ່ນ້ອງເອີຍ ຂອບຄຸນພະເຢຊູ. ຈັ່ງຊັ້ນນີ້ເປັນນ້ຳພະໄທຂອງພະເຈົ້າເນາະ. ຢູ່ໃນເພງສັນລະເສີນສະດຸດີ ບົດ 126 ບົດ 126 ກໍເວົ້າເຖິງເນາະ, ຢູ່ໃນຂໍ້ 3 ນີ້ກໍເວົ້າເຖິງວ່າ ອົງພະຜູ້ເປັນເຈົ້ານີ້ໄດ້ທຳການໃຫຍ່ເພື່ອພວກເຮົາ ອະລັງການ. ແລ້ວພະອົງຫຍັງ? ພະອົງປະທານຫຍັງ? ພະອົງເຕີມເຕັມຄວາມຊື່ນຊົມຍິນດີໃຫ້ແກ່ເຮົາ. ເຫັນບໍ່? ພະອົງທຳການໃຫຍ່ ແລ້ວພະອົງເຕີມເຕັມຄວາມຊື່ນຊົມຍິນດີແກ່ເຮົາ. The Lord has done great things for us and we are filled We are filled with joy. ເຮົາກໍ ພະອົງທຳການໃຫຍ່ອະລັງການເພື່ອພວກເຮົາ ແລະ ເຕີມເຕັມຊີວິດຂອງເຮົາດ້ວຍຄວາມຊື່ນຊົມຍິນດີ. ເອເມນ. ຂອບຄຸນພະເຢຊູ. ແລະ ຄວາມຊື່ນຊົມຍິນດີ ມັນບໍ່ແມ່ນເປັນພຽງຄວາມຊື່ນຊົມຍິນດີພຽງຊົ່ວໄລຍະໜຶ່ງ. ຄວາມຊື່ນຊົມຍິນດີທີ່ພະເຈົ້າເອົາໃຫ້ເປັນຄວາມຊື່ນຊົມຍິນດີນິລັນດອນ ນິລັນການ everlasting joy ຢູ່ໃນໄອເຊຍາບົດທີ 35 ຂໍ້ 11. Those the Lord has rescued will return, they will enter Zion with singing everlasting joy. ຄົນທີ່ພະເຈົ້າໄດ້ກອບກູ້ ໄດ້ປົດປ່ອຍມາເນາະ ເຂົາຈະກັບຄືນເຢຣູຊາເລັມ ເຂົາຈະກັບຄືນເຢຣູຊາເລັມ ແລະ ເຂົາຈະຮ້ອງເພງແບບສັນຕິສຸກນິລັນການ ສັນຕິສຸກນິລັນດອນ. ໂອ້ຍ ມັກແທ້ໆ ເລື່ອງສັນຕິສຸກ. ຂອບຄຸນພະເຢຊູເນາະ. ຈັ່ງຊັ້ນ ອັນນີ້ເປັນສິ່ງພະອົງເອົາໃຫ້ນີ້ ບໍ່ແມ່ນວ່າ ໃຫ້ສັນຕິສຸກມື້ໜຶ່ງ ແລະ ມື້ຕໍ່ໄປນີ້ເຈົ້າຊ່ອຍຕົວເອງ ແບບເຈົ້າແກ້ໄຂ. ມັນບໍ່ແມ່ນແບບຕົວເອງເພິ່ງ ເປັນຕົວເອງເປັນທີ່ເພິ່ງຂອງຕົວເອງເດ້. ໂອ້ຍ ຕົວເອງເປັນທີ່ເພິ່ງຕົວເອງກໍຕາຍເທົ່ານັ້ນແລ້ວ ບໍ່ໄຫວແລ້ວ. ໃຜຊິເພິ່ງຕົວເອງໄດ້ເນາະ? ບໍ່ວ່າຕົວເອງເພິ່ງຕົວເອງ ໂອ້ ຄົນນັ້ນບໍ່ໄຫວແລ້ວ ຄົນນັ້ນເພິ່ງຕົວເອງ. ເຮົານະ ບາງຄົນນີ້ເຮົາຍັງບໍ່ຮູ້ຕົວເອງ ເຮົາຊິໄປເພິ່ງຕົວເອງໄດ້ຈັ່ງໃດ? ແມ່ນບໍ່ພີ່ນ້ອງ? ມັນບໍ່ໄຫວຕິເພິ່ງຕົວເອງ ມັນກໍບໍ່ລອດແລ້ວເວີຍ. ຂອບຄຸນພະເຢຊູ. ເຮົາບໍ່ມີກຳລັງເຫື່ອແຮງລິດເດດທີ່ມີຄວາມສາມາດທີ່ຈະຊ່ອຍຕົວເອງເຮົາ ທີ່ຈະເພິ່ງຕົວເອງໄດ້, ແຕ່ເຮົາຕ້ອງເພິ່ງຜູ້ທີ່ມີກຳລັງ ມີເຫື່ອ ມີແຮງ ມີອຳນາດ ມີຊີວິດ ມີສັນຕິສຸກ ມີຄວາມຮັກ. ເຮົາຕ້ອງເພິ່ງຜູ້ທີ່ໃຫຍ່ ຜູ້ທີ່ສູງ ຜູ້ທີ່ມີພະລັງກວ່າເຮົາ ມີຄວາມສາມາດກວ່າເຮົາເນາະ ກໍຄືພະເຈົ້ານັ້ນແຫຼະ. ເອແມນ ກໍຄືພະເຢຊູນັ້ນແຫຼະ. ສະນັ້ນເຮົາຂອບຄຸນພະເຢຊູເນາະ. ຄວາມຊື່ນຊົມຍິນດີທີ່ເຮົາໄດ້ຮັບນີ້ເປັນຄວາມຊື່ນຊົມຍິນດີນິລັນດອນ ຫຼື ນິລັນການເນາະ. ອັນນ່າ ຢູ່ໃນລູກາບົດທີ 10 ຂໍ້ 20 ເນາະ ຂໍ້ 20 ຂໍ້ 21. ຕອນນີ້ນີ້ ຕອນທີ່ສາວົກຂອງພະເຢຊູມາລາຍງານ ໄປຮັບໃຊ້ ແລະ ຕື່ນເຕັ້ນເຫັນການອັດສະຈັນໄລ່ຜີອອກ. ໂອ້ ທຳໄມສຳຄັນ ການອັດສະຈັນໄລ່ຜີອອກ ຕື່ນເຕັ້ນມາຫາພະເຢຊູ. ພະເຢຊູຕອບວ່າຈັ່ງໃດ? ໃນລູກາບົດທີ 10 ຂໍ້ 21 ແຕ່ວ່າທ່ານທັງຫຼາຍຢ່າຍິນດີ ຢ່າຊື່ນຊົມຍິນດີໃນສິ່ງນີ້ ຄືເພາະຜີທັງຫຼາຍຍອມຟັງຄວາມທ່ານ. ຢ່າດີໃຈເມື່ອຜີນະຟັງຄວາມພວກເຮົາ. ພະເຢຊູສອນວ່າຈັ່ງໃດ? ແຕ່ຈົ່ງຊື່ນຊົມຍິນດີ ເພາະຊື່ຂອງທ່ານໄດ້ຈົດໄວ້ໃນສະຫວັນແລ້ວ. ຮາເລລູຍາ! ນີ້ແຫຼະຄືຄວາມຊື່ນຊົມຍິນດີນິລັນດອນ ນິລັນການ. ແນ່ນອນ ມັນກໍເປັນຂອງທຳມະດາ ເມື່ອເຮົາເຫັນການອັດສະຈັນ ຄົນຫາຍໂລກ ການຟື້ນຟູ ການປົດປ່ອຍ ຜີອອກ ອຶກກະທຶກນຶກນອງ ໂອ້ ກໍຕື່ນເຕັ້ນ ຕື່ນເຕັ້ນ ກໍເປັນຂອງທຳມະດາ. ແຕ່ພະເຢຊູສອນ ຢ່າສູ່ດີໃຈໃນຕົງນີ້ນະ. ອັນນີ້ມັນຍັງບໍ່ເລິກ ມັນຍັງບໍ່ເລິກ. ຄວາມຊື່ນຊົມຍິນດີທີ່ມັນເລິກກວ່ານັ້ນ ຄືຄວາມຊື່ນຊົມຍິນດີພຸ້ນໄປເຖິງຊີວິດນິລັນດອນ ຢູ່ໃນອານາຈັກ ໃນແຜ່ນດິນສະຫວັນຂອງພະເຈົ້າ ຄືຊື່ຂອງພວກເຮົານີ້ໄດ້ຈົດໄວ້ໃນສະຫວັນແລ້ວ. ຂອບຄຸນພະເຢຊູເນາະ. ອັນນີ້ກໍເປັນ ເຂົາເອີ້ນວ່າເປັນຄວາມຊື່ນຊົມຍິນດີນິລັນດອນ ນິລັນການ. ເພາະວັນໜຶ່ງ ເມື່ອພະເຢຊູສະເດັດມາ ຫຼືເຮົາຈາກໂລກນີ້ໄປ ເຮົາກໍຈະໄປຢູ່ກັບພະອົງນິລັນດອນ ຢູ່ນິລັນການແບບສະບາຍ ບໍ່ເມື່ອຍ ບໍ່ຕ້ອງທຸກ ບໍ່ຕ້ອງຕື່ນດຶກລຸກເຊົ້າ ເຮັດວຽກເຮັດງານ ໂອ້ຍ ບໍ່ຕ້ອງປວດຫົວ ມີແຕ່ນະມັດສະການພະເຈົ້າຢູ່ໃນສະຫວັນແບບສະບາຍເລີຍ. ຂອບຄຸນພະເຢຊູເນາະ. ຈັ່ງຊັ້ນໃຫ້ເຮົາມີຄວາມຊື່ນຊົມຍິນດີ ຫຼາຍກວ່າເຮົາຊິມີຕົກກັງວົນ ຢ້ານແນວນັ້ນ ຢ້ານແນວນີ້ ໂອ້ ສົງຄາມໂລກມັນຈະເກີດ ຈັ່ງໃດກໍສົງຄາມໂລກຄັ້ງທີສາມ ຈັ່ງໃດກໍບາງຄັ້ງກໍຜູ້ຮັບໃຊ້ ໂອ້ ມີການເຜີຍພະວັດຈະນະແນວນັ້ນແນວນີ້ ຕ້ອງຕຽມນັ້ນໄດ໋ ຕ້ອງຕຽມນີ້ໄດ໋. ບາງຄົນຊິຕຽມຫຍັງໄດ້ ບໍ່ມີຫຍັງ ບໍ່ມີຫຍັງ. ຕຽມຈິດໃຈເຮົານີ້ ແຕ່ລະມື້ແຕ່ລະວັນຢູ່ກັບພະເຢຊູ ກັບພະວິນຍານນີ້ນະ ລະບົບວິຕົກກັງວົນດອກ. ອັນໃດມັນເກີດຂຶ້ນ ມັນເກີດຂຶ້ນໂລດເນາະ. ເຮົາຊະນະແລ້ວພີ່ນ້ອງ ເຮົາຕ້ອງເຂົ້າໃຈເດ້. ເອແມນ. ບໍ່ແມ່ນວ່າຈັ່ງໃດກະ ໜ້ອຍໜຶ່ງກະຮ້ອງ ໜ້ອຍໜຶ່ງກະ ໂອ້ຍ ມັນແບບ ໂອ້ຍ ຂໍພະເຈົ້າປະທານສະຕິປັນຍາຄວາມເຂົ້າໃຈໃນພະຄຳຂອງພະເຈົ້າເນາະ. ເຮົາເດີນດ້ວຍຄວາມເຊື່ອກັບພະວິນຍານບໍລິສຸດ ແລະ ໃຫ້ມີຄວາມເຂົ້າໃຈໃນພະຄຳຂອງພະເຈົ້າ ເພື່ອຈະບໍ່ຢ້ານສິ່ງໃດ. ເອແມນ. ບໍ່ແມ່ນວ່າ ແລ້ວກະເວລາຟັງຄົນນະ ກະຟັງໃຫ້ມັນເປັນ. ເອແມນ. ຊິອາຈານໃດ ດັອກເຕີໃດກໍແລ້ວແຕ່ ນັກເທດໃດກໍແລ້ວແຕ່ ຟັງ ຮູ້ຈັກພະຄຳຂອງພະເຈົ້ານີ້ນະ ບໍ່ຢ້ານບໍ່ກົວ. ຂ້ານ້ອຍນີ້ບໍ່ຢ້ານອັນໃດ ເກີດກໍເກີດແລ້ວລະ. ເອົ້າ ອັນໃດເກີດກໍເອແມນ ຮາເລລູຍາ ມີແຕ່ຮາເລລູຍາ. ມັນຊິໜັກຊິໜາກໍຮາເລລູຍາ ເພາະຊີວິດເຮົາເກີດມາເພື່ອຈະຮາເລລູຍາ ເພື່ອຈະນະມັດສະການ ເພື່ອຈະສັນລະເສີນພະອົງນິລັນດອນ ນິລັນການ ບໍ່ພຽງແຕ່ບົນໂລກນີ້ ຈາກໂລກນີ້ໄປກໍຈະນະມັດສະການຂອບຄຸນ ຈະສັນລະເສີນພະອົງຢູ່ທີ່ສະຫວັນ. ເອແມນ. ຂອບຄຸນພະເຢຊູ. ຈັ່ງຊັ້ນ ຖ້າຜູ້ໃດເມື່ອຍກະຍອມຕໍ່ພະເຢຊູໄດ້ງ່າຍໆ ວັນຕໍ່ວັນກັບພະເຢຊູ ແລ້ວເຮົາກໍຈະໄດ້ວັນຕໍ່ວັນກັບຄວາມຊື່ນຊົມຍິນດີ. ເອແມນ. ມັນບໍ່ແມ່ນວ່າ ຄັນຊິມາຖ້າຟື້ນຟູກັບປີໜຶ່ງເທື່ອໜຶ່ງ ເອີຍ ມັນຄືໂດນແທ້. ມາຖ້າເທດສະການອີສເຕີກໍພຸ້ນແລ້ວ ເອົາອີກແລ້ວ ໂດນໆ ລໍວັນເທດສະການຂອງຂອບພະຄຸນ ຈັ່ງໃດກໍຄຣິສມາດ. ໂອ້ຍ ພີ່ນ້ອງເອີຍ ພີ່ນ້ອງລາວໄທ ກຳລັງເຮຮາ ກຳລັງຕື່ນເຕັ້ນກັບຫຍັງ ເທດສະການປີໃໝ່ສົງການນະ. ຖ້າບັກໂດນໆ ເພື່ອຈະໄດ້ປຶງປັງປຶງປັງນະ. ຄັນປຶງປັງປຶງປັງກໍຄືວ່າຟ້ອນແອະ ຟ້ອນແອະນັ້ນກໍຕ້ອງເອົາດົນຕີໄດ໋. ຕ້ອງມີດົນຕີ ຕ້ອງມີເຫຼົ້າອີກໄດ໋. ມັນຈັ່ງໄດ້ ມັນເໜັງເຕັງໄດ້. ຂ້ານ້ອຍນີ້ບໍ່ຕ້ອງການຫຍັງ ບໍ່ຕ້ອງການການອົງປະກອບກໍໄດ້ພີ້. ຄວາມຍິນດີເຮົາຢູ່ໃນພາຍໃນພີ້. ໂອ້ ມັນມ່ວນພີ້ ພາຍໃນ ແລ້ວກໍປອດໄພອີກ. ເຖິງປອດໄພອີກ ບໍ່ຕ້ອງໄປດື່ມໄປຫຍັງເຂົ້າມາ. ບໍ່ຕ້ອງມີສຽງລຳໂພງປຶງປັງປຶງປັງກໍໄດ້ນີ້. ເພາະອັກຄະທູດເປົາໂລນະ ບໍ່ມີຫຍັງ ມີແຕ່ພະວິນຍານບໍລິສຸດ ມີແຕ່ຄວາມໃກ້ຊິດກັບພະເຈົ້າຢູ່ໃນຄຸກ. ຟີລິບປີ ຟີລິບປອຍ ບົດທີ 4 ຂໍ້ 4 ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າທຸກເວລາ. ບໍ່ມີອົງປະກອບ ບໍ່ໄດ້ໄປດື່ມໄປກິນ ບໍ່ໄດ້ໄປແຕ່ງຕົວດີ. ໂອ້ ຕ້ອງເຮັດນັ້ນເຮັດນີ້ ເພື່ອຈະໃຫ້ມັນມີຄວາມຍິນດີ. ອັນນັ້ນເຂົາເອີ້ນວ່າຄວາມຍິນດີເປືອກນອກ. ມັນຍັງບໍ່ໄດ້ເລິກ ມັນຍັງບໍ່ໄດ້ລົ້ນ ມັນຍັງບໍ່ໄດ້ຖ້ວມລົ້ນກັບຄວາມຍິນດີທີ່ມາຈາກພະວິນຍານບໍລິສຸດ. ຖ້າຜູ້ໃດໄດ້ພົບແລ້ວນະ ຫູຍ ນັ້ນແຫຼະຄືມະຫາເສດຖີ ພີ່ນ້ອງເອີຍ. ຂອບຄຸນພະເຢຊູເນາະ. ຈັ່ງຊັ້ນ ຖ້າຜູ້ໃດຫ່ຽວແຫ້ງເດີ ຂໍໃຫ້ພະອົງໄດ້ເຕີມເຕັມໃນຊີວິດຂອງເຮົາ ເພື່ອເຮົາຈະບໍ່ຫ່ຽວແຫ້ງອີກຕໍ່ໄປ. ຄືຢາກໃຫ້ພີ່ນ້ອງໄດ້ແທ້ ພີ່ນ້ອງເນາະ. ແຕ່ວ່າກໍເຫັນໃຈຜູ້ທີ່ຍັງບໍ່ທັນໄດ້ ບໍ່ທັນໄດ້ຮັບກັບຄວາມຊື່ນຊົມຍິນດີກັບໄຊຊະນະ ກໍຢ່າຍອມແພ້ນະ ຢ່າທໍ້ໃຈເນາະ. ສູ້ຕໍ່ໄປ ອະທິຖານຕໍ່ໄປ ເຂົ້າໃກ້ຊິດກັບພະເຈົ້າຕໍ່ໄປ. ເຕືອນນະ ລະມັດລະວັງການຍົວະເຍົ້າ ການຫຼອກລວງຂອງຊາຕານຜ່ານໂຊຊຽວມີເດຍນະ. ຈັ່ງໃດມັນກໍດຶງບາງ ເພາະວ່າເຫັນຫຼາຍຄົນ ມັນກໍດຶງໄປທາງນີ້ ດຶງໄປທາງນັ້ນ. ໂອ້ຍ ຄືມາສົງສານແທ້. ຊີວິດຈະໄດ້ຮັບພະພອນ ຊີວິດຈະໄດ້ຮັບການປ່ຽນແປງ ຊີວິດຈະມີສັນຕິສຸກ ແລະ ມີໄຊຊະນະໄດ້ຈັ່ງໃດ? ເຮົາລະຖືກຊາຕານ ຖືກໂລກສັງຄົມ ມັນແກ່ໄປຢູ່ ເນື້ອໜັງ ກິເລດຕັນຫາຂອງການຍົວະເຍົ້າຂອງໂລກ ມັນດຶງໄປແກ່ນັ້ນ ດຶງໄປແກ່ນີ້. ໂອ້ຍ ດຶງຫຼາຍດຶງນີ້ ຄົນມັນກໍບໍ່ໄຫວແລ້ວເນາະ ລອຍໄປ ໄຫຼໄປກັບພະວິນຍານບໍລິສຸດ. ແຕ່ລະມື້ແຕ່ລະວັນກັບຜົມ ມີກຳລັງກ່ອນ ມີໄຊຊະນະກ່ອນເນາະ. ຂອບຄຸນພະເຢຊູ. ຈັ່ງຊັ້ນ ສູ້ໆເດີພີ່ນ້ອງເດີ. ມີມາກມາຍຢາກແບ່ງປັນນີ້ທຸກມື້ ບອກຕົງໆນະ ຄົນໃນໂລກບໍ່ເຂົ້າໃຈດອກເລື່ອງອັນນີ້ນະ. ຈັ່ງໃດຄັນມາເທດໃນເຟສບຸກຫຼາຍກໍ ຫຍັງກໍມີແຕ່ເທດ ມີແຕ່ເທດ. ເຮົາເກີດມາເທດເນາະ. ບາງຄົນນະ ອາຈານເຮັດວຽກອີ່ຫຍັງ ຄືມີແຕ່ເທດນະ? ເອົາ ນີ້ແຫຼະວຽກ ເທດສະໜາ. ພະເຈົ້າເອີ້ນມາເປັນຊີ້ເດ້ ກໍຕ້ອງເທດ. ພະເຈົ້າເອີ້ນມາເປັນນັກເທດ ກໍຕ້ອງເທດແຫຼະເນາະ. ໂອ້ ຮາເລລູຍາ. ພະເຈົ້າໃຫ້ແບບໃດກໍຕ້ອງເຮັດແບບນັ້ນ ຕາມຂອງປະທານ ແລະ ການຊົງລຽກ. ເອແມນ. ບໍ່ເຮັດກໍບໍ່ໄດ້ອີກ ຢູ່ບໍ່ເປັນອີກ ບໍ່ໄດ້ເທດ ບໍ່ໄດ້ສອນ ບໍ່ໄດ້ໜູນໃຈ ຢູ່ບໍ່ເປັນ ກິນເຂົ້າບໍ່ແຊບ ນອນບໍ່ຫຼັບ ມັນບໍ່ມີເຫື່ອ ບໍ່ມີແຮງ. ເມື່ອເຮົາເດີນໄປຕາມການຊົງລຽກ ການຂອງພະລາຊະທານທີ່ພະເຈົ້າເອົາໃຫ້ນະ ໂອ້ຍ ພີ່ນ້ອງ ຂ້ານ້ອຍຢາກໂຊພີ່ນ້ອງນະ ເປັນແບບນັກມວຍນະ ແບບນັກມວຍແບບມັນຕ່ອຍມັນຕີມັນບໍ່ຢຸດນະ ມັນຕຸ້ມຕັ້ມ ໝັດຊ້າຍໝັດຂວາ ໝັດຊ້າຍໝັດຂວາ. ຄັນມວຍໄທກໍສອກທັງເຂົ່າທັງ ໂອ້ຍ ອຶກກະທຶກ ນ້ອງ ແບບມີກຳລັງແບບໄປຈັ່ງຊີ້ລະ ໃນວິນຍານນະ ໄປຈັ່ງຊີ້ເດ້ ປຶ້ງປັ້ງ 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 ປຶ້ງປັ້ງ. ໂອ້ຍ ຮາເລລູຍາ. ບາງຄົນນີ້ບໍ່ຮູ້ ບໍ່ມີປະສົບການ ບໍ່ຮູ້ດອກ ເຮີ້ຍ ຄືຊິໂພດຊິເຫຼືອແທ້ ສຽງກໍບັກດັງໆ. ຫ້ວຍ ເຈົ້າເຈີມຶງແມ້ ການເຕັມລົ້ນກັບພະວິນຍານບໍລິສຸດນີ້ ກັບຄວາມຍິນດີ ມັນລະເບີດ ມັນພຸ່ມຂຶ້ນເລີຍ ມັນຕື່ນເຕັ້ນນະ. ສິ່ງທີ່ມາຈາກພະວິນຍານບໍລິສຸດ ຕື່ນເຕັ້ນ ມີຊີວິດຊີວາ ມີເຫື່ອມີແຮງ. ເອແມນ. ຂອບຄຸນພະເຢຊູ ຂໍໃຫ້ເທດໄດ້ໝົດມື້ທັງວັນ ບໍ່ແມ່ນທັງວັນ ທຸກມື້ໄດ້ ບໍ່ແມ່ນທັງວັນເນາະ ເພາະຮ່າງກາຍມັນບໍ່ໄຫວທັງວັນ ແຕ່ຫົວໃຈມັນບໍ່ຢຸດ. ອັນນີ້ນີ້ມັນບໍ່ຢຸດອີກນະ ບາງເທື່ອໄປນອນກໍຍັງເທດຢູ່ ຝັນໄປກໍຍັງເທດຢູ່. ຄົນບໍ່ເຂົ້າໃຈເດ້ພີ່ນ້ອງ ປະສົບການອັນນີ້ມັນໜ້ອຍຄົນທີ່ຈະເຂົ້າໃຈໄດ້. ໂອ້ ແຕ່ຜູ້ທີ່ເຮົາມີປະສົບການ ຜູ້ທີ່ເຮົາໄດ້ຮັບນີ້ ໂອ້ ມ່ວນແທ້ໆ ມ່ວນອີ່ຫຼີ ມ່ວນອີ່ຫຼໍ ມ່ວນແທ້ໆ ມ່ວນມາກມາຍ ໂອ້ຍ ຊື່ນຊົມຍິນດີ. ຜູ້ມ່ວນກໍມ່ວນຈົນເມົາຈົນມືນຕາບໍ່ໄດ້. ຜູ້ເສົ້າກໍເສົ້າຈົນບໍ່ມີເຫື່ອບໍ່ມີແຮງຊິຈະຍ່າງ ກໍມືນຕາບໍ່ໄດ້ອີກ. ແຕ່ເຮົາຈະຫຼັບຕາ ເຮົາຈະມືນຕາ ຮ່າງກາຍຂອງເຮົາຈະເປັນຈັ່ງໃດ ຂໍໃຫ້ພາຍໃນເຮົາມ່ວນ ຂໍໃຫ້ພາຍໃນເຮົາມີສັນຕິສຸກ ຂໍໃຫ້ພາຍໃນເຮົາມີຄວາມຊື່ນຊົມຍິນດີ. ເອແມນ. ໂອ້ ຮາເລລູຍາ. ເລື່ອງພາຍນອກມັນຊິເປັນຈັ່ງໃດກໍປ່ອຍໄປ. ຂອບຄຸນພະເຢຊູ. ຄົນທີ່ບໍ່ມີປະສົບການນີ້ບໍ່ເຂົ້າໃຈນະ. ສຽງເປີດພະຄຳພີຍົກຂຶ້ນ ຍົກແບບ ເປີດ ນີ້ ເອົາໄມ້ຈີ້ໃສ່ຕານີ້ກໍຍັງບໍ່ເຂົ້າໃຈ. ນີ້ພະຄຳພີບອກວ່ານີ້ ຊິວ່າຈັ່ງໃດລະ? ພະຄຳພີເວົ້າຈັ່ງຊີ້. ພະຄຳພີວ່າ ຟີລິບປີ ບົດທີ 4 ຂໍ້ 10 ວ່າ ນີ້ເປີດເບິ່ງ ຊິເອົາພາສາຫຍັງ? ພາສາລາວ ພາສາໄທ ພາສາຫຍັງ? ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າ. ແລ້ວປັດຈຸບັນນີ້ເຮົາໄປຊົມຊື່ນຍິນດີກັບຫຍັງ? ເຈ້ກໍແຫ່ກັນໄປກັບສັງຄົມ. ອັນນີ້ກຳລັງດັງເລີຍ ເຮີກັນໄປ. ອັນນີ້ກຳລັງດັງ ເຮີກັນໄປ. ເຮີໄປເຮີມາ ແຫ່ໄປແຫ່ມາ ກໍເມື່ອຍກໍແຫ້ງ ແໝ ບໍ່ໄດ້ອີ່ຫຍັງ. ເອົ້າ ພະຄຳພີວ່າ ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າ. ບໍ່ໄດ້ບອກວ່າໄປຊົມຊື່ນຍິນດີກັບຄົນ. ບໍ່ໄດ້ບອກວ່າໄປຊົມຊື່ນຍິນດີກັບສະຖານະການ. ແມ້ແຕ່ພະເຢຊູວ່າ ຂະໜາດໄລ່ຜີອອກ ພະເຢຊູກໍຍັງວ່າ ຢ່າຊົມຊື່ນຍິນດີ ເພາະວ່າຜີນີ້ມັນຟັງພວກທ່ານ. ໄປຊົມຊື່ນຍິນດີອັນນັ້ນອັນນີ້ ດຽວມັນກໍ ມັນເປັນແບບ ຄືວັນວາເລັນທາຍທີ່ເອົາດອກກຸຫຼາບໃຫ້ແຫຼະ 3 ວັນມັນກໍຫ່ຽວຄືເກົ່າ. ແຕ່ຂອງແບບທີ່ມັນໝັ້ນຄົງ ທີ່ມັນເລິກ ມັນເປັນເລື່ອງຂອງຝ່າຍວິນຍານ. ຂອບຄຸນພະເຢຊູ. ຂໍໜ້ອຍນີ້ ຂອບຄຸນພະເຢຊູ ມີສັນຕິສຸກໃນພະເຈົ້າ ໃນພະວິນຍານບໍລິສຸດ ເອົາໄດ້ທັງວັນທັງຄືນ. ບໍ່ໄດ້ເມື່ອຍເດ້ພີ່ນ້ອງ. ຫຼາຍຄົນບໍ່ເຂົ້າໃຈໃນເລື່ອງອັນນີ້ນະ. ກຳລັງ ກໍຍັງວ່າຄວາມຊື່ນຊົມຍິນດີທີ່ມາຈາກພະເຈົ້ານີ້ເປັນກຳລັງຂອງເຮົາແທ້ໆເດ້ພີ່ນ້ອງ. ບໍ່ແມ່ນແນວຫຼິ້ນໆເດ້. ຖ້າເຊື່ອພະເຈົ້າ ຖ້າຕິດຕາມພະເຢຊູແບບເອົາຈິງເອົາຈັງ ໃກ້ຊິດເຂົ້າແບບມີຄວາມເຊື່ອທີ່ຖືກຕ້ອງໃກ້ຊິດນີ້ ໂອ້ຍ ຕົວນ້ອຍໆຢູ່ ແຕ່ພາຍໃນນີ້ ໂອ້ ມີພະລັງແບບ ໂທ້ໆໆໆ ຄັນເວົ້າການທຳສົງຄາມຝ່າຍວິນຍານນີ້ ພຽງແຕ່ມັດຊ້າຍໃສ່ໄປໜຶ່ງ ປຶ້ງ ນີ້ຫງາຍຖ້ວນໄປເລີຍ ພະລັງຝ່າຍວິນຍານນະ. ຂອບຄຸນພະເຢຊູເນາະ. ໂອ້ ຮາເລລູຢາ. ຈັກຊິວ່າພີ່ນ້ອງ ມັນມ່ວນ ມ່ວນ. ເວລາເຮົາຖືກການສຳຜັດ ເວລາເຮົາຢູ່ກັບພະເຈົ້າ ເວລາເຮົາເຕັມລົ້ນນະ ເໝືອນຄົນໄດ້ເວົ້ານະ ຄືພີ່ນ້ອງຢູ່ລາວນີ້ ປູກຜັກປູກໝີ່ ຫາປູຫາປາ ລ້ຽງງົວລ້ຽງຄວາຍ ລ້ຽງອັນໃດກໍແລ້ວແຕ່ ໂອ້ ຢູ່ປ່າຢູ່ດົງ ຢູ່ແຈໃດ ຢູ່ໃນເມືອງ ຢູ່ໃນນອກ ຢູ່ໃນລົດ ຢູ່ໃນກອງຮົ່ມໄມ້ ເຮັດອັນໃດກໍແລ້ວແຕ່ ໂອ້ຍ ຮາເລລູຢາ ມັນມ່ວນໄປໝົດພີ່ນ້ອງ. ມັນບໍ່ແມ່ນອາການມ່ວນຊື່ນີ້ ໂອ້ ຕ້ອງໄປງານຟື້ນຟູໂບດໃຫຍ່ໆ ງາມໆ ກໍຄັກຢູ່ ເວລາໄປເຫັນຕຶກກໍຕື່ນເຕັ້ນ ໂອ້ ບໍ່ເຄີຍເຫັນ ໂອ້ ຄັກແທ້ ໂອ້ ຄົນຫຼາຍແທ້ ໂອ້ ກໍເປັນແບບຕື່ນແຕ່ບັນຍາກາດເປືອກນອກ ແຕ່ມັນບໍ່ໄດ້ຖືກການເຄື່ອນກັບພະວິນຍານ. ອັກຄະສາວົກເປົາໂລນີ້ ບໍ່ໄດ້ຢູ່ໃນໂບດ ບໍ່ໄດ້ຕຶກ ບໍ່ໄດ້ຢູ່ໃນຕຶກອາຄານທີ່ຫຼູຫຼາ ແລະ ບໍ່ຢູ່ໃນທ່າມກາງຄົນມາກມາຍ ຢູ່ໃນຄຸກ ແຕ່ພົບສັນຕິສຸກ ພົບຄວາມຊື່ນຊົມຍິນດີ. ພີ່ນ້ອງຈະຢູ່ໃສກໍຕາມ ພີ່ນ້ອງສາມາດພົບກັບຄວາມຊື່ນຊົມຍິນດີໄດ້. ອັນນີ້ກາລັນຕີເລີຍ. ຂ້ານ້ອຍມີປະສົບການ 7 ໂມງເຊົ້າກໍມີ 8 ໂມງເຊົ້າ 9 ໂມງເຊົ້າ ຕີ 1 ຕີ 2 ຕີ 3 ຕີ 5 ເວລາໃດຂ້ານ້ອຍມີປະສົບການໄປເບິດລະ ກັບພະວິນຍານ ກັບຄວາມຊື່ນຊົມຍິນດີ. 3 ໂມງເຊົ້າເຄີຍເທດ 5 ໂມງເຊົ້າກໍເຄີຍເທດ 7 ໂມງເຊົ້າກໍເຄີຍເທດ ເປັນແບບທຸກໄລຍະຊົ່ວໂມງເຄີຍເທດໄປໝົດລະນະ ແບບບໍ່ເລືອກເວລາ ເພາະພະວິນຍານພະເຈົ້າບໍ່ມີຂີດຈຳກັດ ບໍ່ໄດ້ເລືອກສະຖານທີ່ ບໍ່ໄດ້ເລືອກເວລາ. ເມື່ອຫົວໃຈເຮົາເປີດ ເຮົາຍອມນະ ພະອົງເຄື່ອນໄຫວຢູ່ສະເໝີ ຢູ່ຕຽງນອນ ພະອົງກໍສຳຜັດ. ໂອ້ຍ ອັນນີ້ເວົ້າຈາກຄວາມປະສົບການນັ້ນນະ. ຖ້າບໍ່ຈັ່ງຊັ້ນ ຊິເອົາເຫື່ອເອົາແຮງຈັ່ງໃດມາຮັບໃຊ້ພະເຈົ້າເນາະ? ເປີດໃຈເດີ ເປີດຫົວໃຈ. ຂໍພະອົງໄດ້ເຕີມເຕັມໃນຊີວິດຂອງພວກເຮົາຕໍ່ໄປ. ເອົາອີກຂໍ້ໜຶ່ງຊະເນາະ. ອີກຂໍ້ໜຶ່ງຊະ ຊິລົງກໍບໍ່ລົງ ມັນມ່ວນເດ້. ໃນໂຣມ ບົດທີ 15 ບົດທີ 15 ຂໍ້ 13 ເດີ. ອາດຈະອ່ານເນາະ. ຂອບຄຸນພະເຢຊູ. ຂໍອົງພະຜູ້ເປັນເຈົ້າ ຜູ້ປະທານຄວາມຫວັງ ຊົງໂຜດໃຫ້ເຈົ້າທັງຫຼາຍ ຄຣິສຕຽນທັງຫຼາຍ ຜູ້ຟັງທັງຫຼາຍ ບໍລິບູນ ບໍລິບູນ ບໍ່ແມ່ນໃຫ້ໜ້ອຍໜຶ່ງ ບໍລິບູນດ້ວຍຄວາມຊື່ນຊົມຍິນດີ. ຮາເລລູຍາ ແລະ ສັນຕິສຸກໃນຄວາມເຊື່ອ ເພື່ອເຈົ້າທັງຫຼາຍຈະເຕັມລົ້ນ ໜ້ອຍໜຶ່ງບໍ່ ເຕັມລົ້ນ ດ້ວຍການວາງໃຈໂດຍລິດອຳນາດຂອງພະວິນຍານບໍລິສຸດ. ຊົງໂຜດໃຫ້ເຈົ້າທັງຫຼາຍບໍລິບູນດ້ວຍຄວາມຊື່ນຊົມຍິນດີ ນິດໜ້ອຍ ໜ້ອຍໜຶ່ງ ບໍລິບູນໃນຄວາມຊື່ນຊົມຍິນດີ. ໂອ້ ຮາເລລູຍາ. ໝາຍວ່າຫົວໃຈນີ້ມັນແໜ້ນ ມັນເຕັມ ມັນອີ່ມແບບ ພີ່ນ້ອງເຫັນບໍ່ ຄົນທີ່ກິນເຂົ້ານະ ເວລາກິນເຂົ້າອີ່ມນີ້ເນາະ ຖ້າພີ່ນ້ອງເຄີຍເຫັນພວກອັນ ພວກອາເຊຍບໍ່ ເວລາກິນເຂົ້າຫຍັງອີ່ມໆ ກິນແລ້ວກໍເດີງ ແລ້ວກໍ ໂອ້ ແບບທ້ອງກໍສວດໆ ໜ້ອຍໜຶ່ງກໍມີແຮງ ແບບບໍ່ວຸ່ນບໍ່ວາຍ ແບບມັນອີ່ມ ມັນແໜ້ນເນາະ. ອັນນີ້ຄືການເຮົາອີ່ມໃນຝ່າຍວິນຍານ ອີ່ມໃນຝ່າຍວິນຍານໄປຊັ້ນແຫຼະ. ເປັນຫຍັງບາງຄັ້ງນີ້ຈົນແບບ ຈົນ ເຂົາເອີ້ນວ່າຈົນຕາເທີບນະ ແບບຊຶມນະ ເພາະມັນອີ່ມພາຍໃນ ມັນອີ່ມພາຍໃນ. ຂ້ານ້ອຍນີ້ເຈີ ມີປະສົບການຢູ່ໃນເຫດການແບບນີ້ຕະຫຼອດພີ່ນ້ອງ. ຄັນເວົ້ານີ້ຫຼາຍຄົນນີ້ບໍ່ຢາກເຊື່ອນະ ບ້າ ມາຢູ່ເຮືອນຫຼັງນີ້ເບິ່ງດູ ຈັກໜ້ອຍໜຶ່ງດູຊິໄດ້ຍິນບົດເທດທຸກມື້. ຂອບຄຸນພະເຢຊູ. ມັນບໍ່ແມ່ນແຕ່ຮ້ອນຮົນແຕ່ວັນອາທິດ, ມັນບໍ່ແມ່ນແຕ່ຮ້ອນຮົນແຕ່ເວລາຟື້ນຟູ, ມັນຮ້ອນຮົນຢູ່ໃນຫົວໃຈນີ້. ໄປໃສມັນກໍຮ້ອນ, ຢາກປະກາດ, ຢາກນະມັດສະການ, ຢາກເປັນພະຍານ. ໂອ້ຍ ຂອບຄຸນພະເຢຊູ. ຂໍພະເຈົ້າເພີ່ມເຕີມຜູ້ທີ່ບໍ່ຮ້ອນບໍ່ຮົນ, ພວກໃດອຸ່ນໆນີ້ ຂໍພະເຈົ້າສຸມໄຟພະວິນຍານບໍລິສຸດ, ໄຟແຫ່ງຖ້ອຍຄຳຂອງພະເຈົ້າເຂົ້າໄປ, ໄຟແຫ່ງການຟື້ນຟູເຂົ້າໄປ, ໃຫ້ມັນຮ້ອນ, ໃຫ້ມັນໄໝ້, ຢູ່ບໍ່ໄດ້ນີ້. ຢູ່ບໍ່ໄດ້ແລ້ວ, ຢູ່ບໍ່ໄດ້ ກິນບໍ່ໄດ້, ຢາກປະກາດ, ຢາກເປັນພະຍານເນາະ. ມັນບໍ່ແມ່ນຄືມື້ວານນີ້ວັນອີສເຕີ, ມັນບໍ່ແມ່ນແຕ່ມ່ວນຊື່ນຕື່ນເຕັ້ນແຕ່ຢູ່ໃນໂບດ, ບັດອອກໂບດໄປແລ້ວກະມິດຈີລີ. ບາງຄົນນີ້ຮອດບໍ່ກ້າເປີດຕົວວ່າຕົວເອງນີ້ເຊື່ອໃນພະເຢຊູ, ອາຍ, ທັງຢ້ານທັງອາຍ. ບາງຄົນນີ້ເຊື່ອຮອດພະຄຳພີ. ຢ້ານອາຍ. ໂອ້ຍ ຮາເລລູຢາ. ຄົນທີ່ເຕັມລົ້ນນະ ບໍ່ມີຢ້ານ ບໍ່ມີອາຍ. ຂອບຄຸນພະເຢຊູເນາະ. ເອົາ ຮັກພີ່ນ້ອງທຸກຄົນ ເຕັມລົ້ນກັບຄວາມຊື່ນຊົມຍິນດີ. ວັນນີ້ຈົ່ງຊື່ນຊົມຍິນດີໃນພະວິນຍານບໍລິສຸດ ໃນໂຣມບົດທີ 14 ຂໍ້ 17. ເອເມນ. ໃຫ້ພະເຢຊູໄດ້ຮັບກຽດເນາະ. ເອົາ ພົບກັນໃໝ່ໃນຄລິບໜ້າ, ຊິມີເລື່ອງລາວມາໜູນໃຈພີ່ນ້ອງ. ໂອ້ຍ ມີມາກມາຍ ທຸກມື້ ທຸກມື້ມີມາກມາຍເດ້ພີ່ນ້ອງ. ເອົາ ເອົາເທົ່ານີ້ກ່ອນວັນນີ້ເນາະ, ພົບກັນໃໝ່. ເອົາ ພະເຈົ້າພະເຢຊູອວຍພອນທຸກຄົນເນາະ, ຮັກທຸກຄົນເດີ. ເອົາ ສູ້ໆ ຢ່າຍອມແພ້ນະ, ເດີນຕໍ່ໄປ. ເອເມນ ເອເມນ. ບາຍບາຍ.